ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ຂໍນອບນ້ອມຄູບາອາຈານ ພະສົງ ທັງຜູ້ທີ່ປະຕິບັດດີ ປະຕິບັດຊອບ ປະຕິບັດກົງແລ້ວ ປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກ ປະຕິບັດສົມຄວນແລ້ວ ເປັນຜູ້ຄວນແກ່ສັກກາລະ ເປັນຜູ້ຄວນແກ່ການຂາບໄຫວ້. ມື້ນີ້ກໍຂໍຈະເລີນພອນໄປຍັງອອກຕົນຍາດໂຍມ ອຸບາສົກ ອຸບາສິກາ ຜູ້ທີ່ໄດ້ມາຜ່ານມາເຫັນຄລິບນີ້. ອາດຕະມາພາບເອງກະຈະມາຝາກຂໍ້ຄິດຂໍ້ທຳ ຈະມາຝາກຂໍ້ຄິດຂໍ້ທຳຂອງເຈົ້າຂອງ ຂອງຕົວເອງ ທີ່ໄດ້ປະຕິບັດ ທີ່ໄດ້ສຶກສາມາເນາະ ທີ່ໄດ້ພິຈາລະນາເບິ່ງທຳມະຂອງອົງສົມເດັດພະສຳມາສຳພຸດທະເຈົ້າແລ້ວ ແລ້ວກະເອົາມາບອກຕໍ່ ເອົາມາບອກຕໍ່ ເອົາມາສາທະຍາຍຕໍ່ໃຫ້ເຂົ້າໃຈ. ກະຖ້າວ່າຜິດແມ່ນປະການໃດທີ່ຂ້າພະເຈົ້າໄດ້ເວົ້າຜິດພາດໄປ ພະພຸດ ພະທຳ ພະສົງກໍດີ ກະຂ້ານ້ອຍກະຂໍໂອກາດ ຂໍຢ່າໄດ້ຖືໂທດ ຂໍຈົ່ງໄດ້ງົດໂທດອະໂຫສິກຳໃຫ້ແກ່ຂ້າພະເຈົ້າດ້ວຍ. ມື້ນີ້ອາດຕະມາພາບກໍຊິມາເວົ້າເລື່ອງຂັນຫ້າ ເລື່ອງຂັນຫ້າ ວ່າມັນບໍ່ແມ່ນຕົວຕົນຂອງເຮົາ. ຂັນຫ້າມັນເປັນອະນິດຈັງ ຂັນຫ້າມັນເປັນອະນິດຈັງ ມັນບໍ່ແມ່ນຕົວຕົນ. ແຕ່ວ່າອາດຕະມາພາບກໍຊິເຂົ້າໄປເວົ້າໄປເລິກໜ້ອຍໜຶ່ງ ເລື່ອງຂັນຫ້າເນາະ. ແລ້ວເບິ່ງເວລາ ເບິ່ງຄວາມເໝາະສົມກ່ອນ ບາງເທື່ອມັນຍາວໂພດ ຊິໃຊ້ເວລາຢ່າງເໝາະສົມເນາະ. ເລື່ອງຂັນຫ້ານີ້ ຖ້າວ່າເຮົານີ້ ຖ້າເວົ້າຕາມຄວາມເປັນຈິງແລ້ວ ຂັນຫ້ານີ້ ມັນກະເປັນຂອງທຸກຄົນມີເນາະ ມີຂັນຫ້າ ມີຮູບ ມີເວທະນາ ມີສັນຍາ ມີສັງຂານ ມີວິນຍານ. ແຕ່ວ່າຖາມວ່າມັນເປັນທຸກບໍ່? ມັນກໍບໍ່ທັນທຸກໄດ໋ແຫຼະ ຄັນຂັນຫ້າຊື່ໆນະ ຂັນຫ້າຊື່ໆ. ແຕ່ວ່າຖາມວ່າທຸກຄົນມີບໍ່? ມີ. ແຕ່ວ່າມັນກໍບໍ່ທັນທຸກ. ໂຕທີ່ວ່າມັນເຮັດໃຫ້ເປັນທຸກນີ້ ຄືເຮົານະໄປຍຶດຕິດ ເຮົາໄປຍຶດຕິດໃນຂັນຫ້ານະວ່າເປັນຂອງເຮົາ ເໝືອນວ່າເປັນເຮົາ ເຮົາໄປຍຶດວ່າມັນເປັນອຸປະທານນະນະ. ອຸປະທານແປວ່າຍຶດ ຍຶດເປັນຂອງເຮົາ ຍຶດເປັນຕົວເປັນຕົນຂອງເຮົາແລ້ວ ເຮົາກໍຄິດວ່າຮູບນີ້ເປັນຂອງເຮົາ ເວທະນານີ້ເປັນຂອງເຮົາ ສັນຍາເປັນຂອງເຮົາ ສັງຂານເປັນຂອງເຮົາ ວິນຍານເປັນຂອງເຮົາ. ເມື່ອເຮົາໄປຍຶດແບບນັ້ນແລ້ວແຫຼະ ມັນກໍເລີຍເປັນທຸກ. ມັນທຸກຍ້ອນອຸປະທານນະຂັນເດ້. ຄັນຂັນຫ້າຊື່ໆ ບໍ່ທັນມີອຸປະທານກໍບໍ່ທັນທຸກ. ຍົກຕົວຢ່າງວ່າ ຄືຮ່າງກາຍເຮົານີ້ເນາະ ເຮົາກໍວ່າຮ່າງກາຍເຮົາ ເພາະວ່າມັນບໍ່ມີຫຍັງຊິມາທຽບໄດ້ວ່າ ຫຼືວ່າສົມມຸດວ່າເຮົາເວົ້າວ່າທາດສີ່ຂັນຫ້າເນາະ ອັນນີ້ທີ່ຮ່າງກາຍທີ່ເຮົາເຫັນນີ້ ມັນມີທາດດິນ ນ້ຳ ລົມ ໄຟເນາະ ໃນຮ່າງກາຍເຮົາ ກໍເລີຍປະກອບເປັນຮູບ ກໍປະກອບເປັນຮູບ. ບາດນີ້ເຮົາກໍມາຍຶດວ່າເປັນຕົວຕົນຂອງເຮົາ ອັນຮ່າງກາຍນີ້ ແລ້ວມັນກໍເຮັດໃຫ້ເຮົາເກີດເປັນທຸກ ເພາະວ່າໃນທາດທັງສີ່ນີ້ ມັນຊິເປັນອະນິດຈັງ ມັນກໍຕົກຢູ່ໃນກົດແຫ່ງໄຕລັກເນາະ. ມັນກົດແຫ່ງໄຕລັກແນວໃດ? ກໍຄືກົດແຫ່ງໄຕລັກມີສາມຢ່າງເນາະ ໄຕແປວ່າສາມ ໄຕລັກ ລັກແປວ່າລັກສະນະ ລັກສະນະສາມຢ່າງຄືອະນິດຈັງ ທຸກຂັງ ອະນັດຕາເນາະ. ອະນິດຈັງກໍບໍ່ທ່ຽງຫັ້ນແຫຼ້ວ ອະນິດຈັງບໍ່ທ່ຽງ ເປັນທຸກນີ້ ຄວາມເປັນທຸກ ແລ້ວກະເປັນອະນັດຕາ. ຮ່າງກາຍທາດສີ່ເຮົານີ້ ມັນເປັນອະນິດຈັງ ມັນບໍ່ທ່ຽງຫັ້ນແຫຼະວ່າ ມັນກໍຕ້ອງເສື່ອມສະພາບໄປຕາມການເວລາເນາະ. ຄັນເຮົາ ແຕ່ເກົ່າເຮົາກໍຍັງນ້ອຍ ເຮົາກໍໃຫຍ່ຂຶ້ນມາສ່ຳນີ້ ແລ້ວກໍຍັງຊິເຖົ້າໄປໜ້າ ແລ້ວກໍລ່ວງໂລຍໄປຕາມການເວລາ ສຸດທ້າຍກໍເບິດລົມຫາຍໃຈ ສຸດທ້າຍກໍບໍ່ມີຫຍັງ ສຸດທ້າຍກໍກັບຄືນສູ່ອັນທຳມະຊາດ ຢາກເວົ້າວ່າກັບຄືນສູ່ສຸຂະພາບ ກັບສູ່ທຳມະຊາດ ຄືດິນກໍກັບໄປດິນ ນ້ຳກໍກັບໄປນ້ຳ ລົມກໍກັບໄປລົມ ໄຟກໍກັບໄປໄຟ ຫັ້ນແລ້ວຈັ່ງວ່າ ຖ້າເຮົາໄປຍຶດວ່າເປັນຂອງເຮົາ ມັນກໍຊິເກີດຄວາມທຸກທັນທີເລີຍ. ອັນນີ້ກໍແປວ່າ ອຸປາທານນະ ແປວ່າການເຂົ້າໄປຍຶດ. ຖ້າເຮົາປ່ອຍ ເຮົາກໍຄິດວ່າມັນເປັນທຳມະຊາດ ກໍບໍ່ເປັນຫຍັງ. ຄັນເຮົາເຂົ້າໃຈເດ້ ຄັນຜູ້ມີປັນຍາກໍຊິພິຈາລະນາເຫັນເນາະ. ເມື່ອທາດສີ່ນີ້ມັນແປປວນໄປ ໃນການແປປວນຂອງມັນນີ້ ເຮົາຢາກໃຫ້ມັນຢູ່ຄືເກົ່າກໍບໍ່ໄດ້. ເຮົາບໍ່ມີສິດທີ່ຈະໄປກຳນົດວ່າ ຢ່າເຖົ້າເດີ ຢ່າແກ່ເດີ ຢ່າເຈັບເດີ ເຮົາກຳນົດບໍ່ໄດ້ເລີຍ. ເຮົາບໍ່ມີສິດທີ່ຈະໄປບັງຄັບກົດເກນນັ້ນ. ແລະ ອະນິດຈັງເນາະ ທຸກຂັງ ບາດນີ້ ທຸກຂັງກໍເປັນທຸກ ເປັນທຸກຫັ້ນແຫຼະ. ຄັນສົມມຸດວ່າເຮົາຊິໄປຍຶດວ່າເປັນຂອງເຮົາ ມັນກໍເປັນທຸກ. ຄືເຮົາບໍ່ຢາກໃຫ້ມັນປ່ວຍ ມັນກໍປ່ວຍ ຍາມມັນປ່ວຍ. ຄືການປ່ວຍນີ້ເດີ ເຮົາຊິໄປຍຶດວ່າເຮົາປ່ວຍເນາະ ມັນກໍບໍ່ແມ່ນ. ແປວ່າທາດສີ່ໃນຮ່າງກາຍເຮົານີ້ ມັນແປປວນ ມັນແປປວນແລ້ວເຮັດໃຫ້ເຮົາ ສົມມຸດວ່າເປັນໄຂ້ນັ້ນນີ້ນະ ຄືທາດສີ່ມັນແປປວນ ມັນໜາວຫຼາຍ ມັນຮ້ອນຫຼາຍນັ້ນນີ້ ຫຼືວ່າທາດໄຟຫຼາຍ ທາດນ້ຳຫຼາຍ ທາດດິນຫຼາຍເກີນໄປ. ທາດດິນນີ້ກໍບໍ່ໜ້າຈະມີບັນຫາ ທາດໄຟຫຼາຍກໍຮ້ອນຫັ້ນແຫຼະ ທາດໄຟຫຼາຍ. ສົມມຸດເຮົາໄປຕາກແດດຕາກຫຍັງນີ້ນະ ເບິດມື້ນັ້ນນີ້ ມັນກະມີໂອກາດທີ່ຈະເປັນໄຂ້ ມີໂອກາດຈະເປັນໄຂ້. ອັນນັ້ນແປວ່າທາດສີ່ເຮົາມັນບໍ່ສົມບູນ ມັນປະຊຸມກັນ ບໍ່ທຳງານບໍ່ປົກກະຕິ ກະເຮັດໃຫ້ເຮົາ ກະເຮັດໃຫ້ທາດສີ່ນີ້ແປປວນ. ແລ້ວອັນເຮົາພັດໄປຍຶດ ເຮົາກະພັດໄປຍຶດວ່າ ໂອ້ຍ ເຮົານີ້ເປັນໄຂ້ ຫັ້ນນະ ເຮົາຈັ່ງເປັນທຸກຫັ້ນນະ ເຮົານີ້ບໍ່ສະບາຍ ເຮົານີ້ເຈັບປ່ວຍຫັ້ນນະ. ຄັນສົມມຸດວ່າເຮົາວ່າ ໂອ້ ມັນເປັນນຳທາດສີ່ໂຕນີ້ ມັນແປປວນໄປຕາມສະພາບ ຕາມທີ່ວ່າມັນໄປຜັດສະ ມັນໄປກະທົບກັບສິ່ງໃດ ແລ້ວມັນເຮັດໃຫ້ທາດນັ້ນແປປວນ. ຄືຖ້າເຮົາມີລົມຫຼາຍເນາະ ຄັນລົມຫຼາຍເກີນໄປກະເຮັດໃຫ້ທ້ອງອືດ ທ້ອງອືດ ທ້ອງອືດ ທ້ອງເຟີ້ ອັນນັ້ນລົມໃນແກັດໃນກະເພາະ. ທາດໄຟຫຼາຍກໍເຮັດໃຫ້ເປັນໄຂ້ ບາງເທື່ອໜາວຫຼາຍ ນ້ຳລົມໄຟ ກິນນ້ຳຫຼາຍກະອັນນັ້ນຢູ່ ກະທ່ຽວໄປປັດສະວະ. ອັນນີ້ກະຖືວ່າເຮົາໄປຍຶດເນາະ ເຮົາຈັ່ງເປັນທຸກ. ອັນນີ້ເຮົາຍົກຕົວຢ່າງຂັນດຽວເດ້ນີ້ ຂັນທີໜຶ່ງນີ້ ຂັນທີ່ເປັນຮູບ ຄັນເຮົາໄປຍຶດແລ້ວ ມັນກະທຸກຫັ້ນແຫຼະ ແລ້ວກະມັນເປັນອະນັດຕາເດ້ ມັນບໍ່ແມ່ນຕົວຕົນຂອງເຮົາ. ມັນບໍ່ແມ່ນຕົວຕົນຂອງເຮົາເລີຍ ຮ່າງກາຍນີ້ນະ ອັນຮູບນີ້ ບໍ່ແມ່ນແນວໃດ. ຖ້າມັນແມ່ນກະ ເຮົາກະສາມາດເອົາໄປໄດ້ ເວລາເຮົາຊິເສຍຊີວິດໄປ ຫຼືວ່າເຮົາເບິດລົມຫາຍໃຈໄປ ເຮົາກະຕ້ອງຖິ້ມຮ່າງກາຍນີ້ຢູ່ໃນໂລກນີ້ ແລ້ວກະເອົາແຕ່ວິນຍານເຮົາໄປ ຫຼືວ່າວິນຍານນັ້ນພາເຮົາໄປ ບໍ່ແມ່ນເຮົາພາວິນຍານໄປ. ໄປຕາມກຳແຫຼະ ກຳແນວໃດໄປໜັກທາງໃດກໍໄປທາງນັ້ນ. ນີ້ ມັນກໍພາໃຫ້ເຮົາໄປເກີດພົບນ້ອຍພົບໃຫຍ່ ເກີດເປັນພົມແດ່ ເກີດເປັນເທວະດາແດ່ ເກີດເປັນເປດແດ່ ເກີດເປັນອະສຸລະກາຍແດ່ ເກີດເປັນສັດເດຍລະສານແດ່. ອັນນີ້ສະແດງວ່າມັນໄປຕາມກຳ ໄປຕາມກຳ ຕາມສິ່ງທີ່ເຮົາໄດ້ເຮັດມາ ແລ້ວກະສິ່ງທີ່ເຮົາສະສົມມາຕອນເຮົາເປັນມະນຸດ ຫຼືວ່າຜົນກຳຕ່າງໆ ມັນກະສົ່ງຜົນໃຫ້ເຮົາໄປໃນທາງນັ້ນ. ອັນນີ້ເວົ້າເລື່ອງມັນເປັນອະນັດຕາ ອັນຮູບນີ້ມັນເປັນອະນັດຕາ ມັນບໍ່ແມ່ນຕົວຕົນຂອງເຮົາ. ຖ້າມັນເປັນອັດຕາ ຫຼືວ່າມັນເປັນຕົວຕົນຂອງເຮົາ ເຮົາກະສາມາດຄວບຄຸມມັນໄດ້ ເອົາໄປໄດ້ ຄວບຄຸມມັນໄດ້ ແຕ່ວ່າເຮົາບໍ່ມີສິດເລີຍ ມັນຕົກຢູ່ກົດໄຕລັກ. ລັກສະນະສາມຢ່າງ. ນີ້ເວົ້າມາກະ 9 ນາທີແລ້ວ. ບາດນີ້ເວທະນາ ບາດນີ້ເວທະນານີ້ກະຄວາມສຸກ ຄວາມທຸກ ຄວາມບໍ່ສຸກ ຄວາມບໍ່ທຸກ. ມັນກະ ເວທະນາມັນຄືຄວາມສຸກ ຄວາມທຸກ ຄວາມບໍ່ສຸກ ຄວາມບໍ່ທຸກ. ມັນມີເວທະນາ ທຸກຂະເວທະນາ ສຸຂະເວທະນາ ອະທຸກຂະມະສຸຂະເວທະນາ ອະທຸກຂະມະ ອະສຸຂະມະທຸກຂະເວທະນາ ອັນນີ້ນະ ບໍ່ສຸກບໍ່ທຸກເດີ ອັນນີ້ເຮົາເຂົ້າໃຈນຳກັນ ຫຍັງກະບໍ່ຈື່ປານໃດ ອາດຕະມາກໍບໍ່ຈື່ປານໃດວ່າ ຕົວບໍ່ສຸກບໍ່ທຸກວ່າຈັ່ງໃດ. ອັນນີ້ແຫຼະ ສົມມຸດວ່າງ່າຍໆເດີ ເຮົາໄປຍຶດເວທະນາເປັນຂອງເຮົາເນາະ ເວທະນາ ສົມມຸດວ່າ ຍາດເຮົາເນາະ ຍາດເຮົາເສຍຊີວິດ ອັນນີ້ສົມມຸດເດີ ຫຼືວ່າຍາດຂອງອາດຕະມາເສຍຊີວິດ ຫຼືວ່າຍາດຂອງໃຜກໍຕາມເສຍຊີວິດ ຄົນທີ່ເຮົາຮັກເຮົາແພງ ເຮົາຄິດຮອດຄິດເຖິງ ຄົນທີ່ເຮົາມີຄວາມຫ່ວງໃຍ ໄດ້ເສຍຊີວິດໄປ ເຮົາກະຊິຄິດຮອດອາໄລ ພິໄລລຳພັນ ຄິດຮອດຄິດເຖິງ ໂສກເສົ້າເສຍໃຈ ອັນນີ້ແປວ່າເວທະນາເກີດຂຶ້ນແລ້ວໃດ໋. ເພາະວ່າ ເພາະຫຍັງ? ເຮົາໄປຍຶດວ່າເປັນຍາດຂອງເຮົາ ເປັນພີ່ນ້ອງຂອງເຮົາ ເປັນອ້າຍນ້ອງເຮົາ ເປັນລູກເປັນຫຼານເຮົາ ເປັນພໍ່ເປັນແມ່ເຮົາ ນັ້ນ ເຮົາໄປຍຶດວ່າພວກເຂົາເຫຼົ່ານັ້ນເປັນມິດສະຫາຍ ເປັນຄົນໃກ້ຊິດ ເປັນຄົນທີ່ເຮົາຮັກເຮົາແພງ ແລ້ວເຮົາກໍເລີຍເກີດເວທະນາ ທຸກຂະເວທະນາ. ບັດນີ້ມາເບິ່ງນຳກັນ ມາຄິດເບິ່ງນຳກັນວ່າ ຖ້າວ່າບໍ່ແມ່ນຍາດເຮົາເດ ຖ້າບໍ່ແມ່ນຍາດເຮົາ ຄັນວ່າເປັນຍາດຄົນອື່ນທີ່ເຮົາບໍ່ຮູ້ຈັກໃນໂລກນີ້ ເຮົາໄປໄດ້ຍິນຂ່າວ ຫຼືວ່າໄດ້ເຫັນໃນຂ່າວ ໄດ້ເຫັນກັບຕາກະຢ່າ ຢາກໄດ້ຍິນຂ່າວມາກະຢ່າ ແຕ່ວ່າບໍ່ແມ່ນຍາດເຮົາ ບໍ່ມີກ່ຽວຂ້ອງກັບເຮົາ ເສຍຊີວິດ ເຮົາກໍບໍ່ໄດ້ໄປຄິດຫຍັງນຳເຂົາໄດ້ແຫຼະ ເຮົາກໍບໍ່ໄດ້ໄປຄິດວ່າ ໂອ້ຍ ເປັນທຸກນຳເຂົາເດ ຫຼືວ່າເປັນຊິເປັນທຸກເດືອດຮ້ອນອີ່ຫຼີ ບາງເທື່ອກໍສົງສານກໍແມ່ນ ສົງສານນະມີສ່ວນ ແຕ່ວ່າຄັນຊິໃຫ້ໄປເປັນທຸກອີ່ຫຼີກໍບໍ່ມີ ເພາະວ່າເຮົາບໍ່ໄດ້ໄປຍຶດວ່າເຂົາເປັນຍາດເຮົາ ເປັນມິດສະຫາຍເຮົາ ເປັນຄົນໃກ້ຊິດເຮົາ ເປັນຄົນເຮົາຮັກເຮົາແພງນະ ປະມານນີ້. ເຮົາສົມທຽບໃຫ້ເບິ່ງງ່າຍໆ ເວທະນາເນາະ ເວທະນາມັນເກີດຂຶ້ນຈາກເຮົາຍຶດ ທຸກຂະເວທະນາ. ສຸຂະເວທະນາກະ ໂອ້ຍ ເຮົາກະໄປ ເຮົາເຮັດນັ້ນເຮັດນີ້ມີຄວາມສຸກ ກະເກີດສຸຂະເວທະນາ ໄດ້ຂອງໄດ້ສິ່ງໄດ້ຂອງມາກະເກີດຄວາມສຸກແລ້ວ. ສົມມຸດວ່າໄດ້ຕັ່ງມາ ນັ່ງງ່າຍໆ ນັ່ງມ່ວນໆ ໄດ້ບ່ອນນອນ ນອນຄັກໆ ໄດ້ສິ່ງທີ່ອຳນວຍຄວາມສະດວກໃຫ້ເຮົາ ແລະ ໃຫ້ເຮົາມີຄວາມສຸກ ເຮົາໄດ້ໄປສະຖານທີ່ຕ່າງໆບໍ່ ບ່ອນໜ້າລື່ນລົມບໍ່ ຕາມແຕ່ລະຂອງຄົນທີ່ຈະມັກຕ່າງກັນ ເຮົາກໍມີຄວາມສຸຂະເວທະນາ. ສຸຂະເວທະນາກະນຳມາເຊິ່ງທຸກຄືເກົ່າເດ້ ເພາະວ່າເຮົາກໍໄປຍຶດຕິດວ່າໂຕນີ້ເປັນສຸກ ເປັນສຸກແຫຼະ ເຮົາກໍຢາກເສບມັນຕະຫຼອດ ຢາກເສບຕະຫຼອດ ເມື່ອບໍ່ໄດ້ເສບແລ້ວກະເປັນທຸກແຫຼະ. ໂອ້ຍ ເຮົາເຄີຍນັ່ງຕັ່ງນຸ້ມໆ ເຮົາເຄີຍນອນບ່ອນນຸ້ມໆ ເຮົາເຄີຍໄດ້ກິ່ນແບບຫອມ ໄດ້ກິ່ນແບບຊວນດົມແນວນີ້ນະ ບັດນີ້ໄດ້ກິ່ນ ເມື່ອເຮົາບໍ່ໄດ້ເສບສິ່ງເຫຼົ່ານີ້ ມັນກໍເຮັດໃຫ້ເຮົາອາໄລອາວອນ ຢາກເສບ ຢາກເສບຍິ່ງໆຂຶ້ນໄປ ສິ່ງທີ່ມັນນຸ້ມນວນ ມັນຊວນໃຫ້ຫຼົງໄຫຼ ມັນຊວນໃຫ້ຮັກໃຄ່ ອັນນີ້ກໍແປວ່າສຸຂະເວທະນາ ກໍເປັນທຸກຄືເກົ່າ ທຸກເມື່ອມັນຈາກ ຫຼືວ່າເຮົາຈາກມັນ ຫຼືວ່າມັນຈາກເຮົາ ໄດ້ເງິນມາຫຼາຍກໍເປັນສຸກ ສຸຂະເວທະນາ ມີຄວາມສຸກ ແຕ່ບັດນີ້ເຮົາກໍຕ້ອງຮັກສາມັນໄວ້ ຮັກສາມັນໄວ້ ມັນກໍເປັນທຸກໃນການຮັກສາຢູ່ ບັດເມື່ອເສຍໄປກະ ໂອ້ຍ ເຮົາເຄີຍມີຫຼາຍ ເຄີຍມີຫຼາຍກະຄິດແຫຼະວ່າບາງເທື່ອມັນເສຍໄປ ກະເປັນທຸກເດ້. ຕອນແລກກະເປັນສຸກຢູ່ ແຕ່ວ່າເມື່ອເຮົາຮັກສາບໍ່ໄດ້ ຫຼືວ່າມັນສິ້ນຫາຍໄປ ມັນຈາກເຮົາໄປ ກະທຸກຄືເກົ່າ. ແຕ່ວ່າເຮົາໄປຍຶດວ່າຂອງເຫຼົ່ານັ້ນເປັນຂອງເຮົາ ຖ້າເຮົາບໍ່ຍຶດເປັນຂອງເຮົາ ກະບໍ່ມີບັນຫາ ໄດ້ມາກະບໍ່ຍິນດີ ເສຍໄປກະບໍ່ຍິນດີ ຍິນຮ້າຍຫຍັງນຳມັນ. ຄັນເຮົາໄປຍຶດວ່າມັນເປັນທຳມະດາຂອງໂລກ ຍາດພີ່ນ້ອງເຮົາ ຫຼືວ່າເພື່ອນມິດສະຫາຍ ພໍ່ແມ່ລຸງປ້າອາວອາ ລູກເຕົ້າ ຈາກໄປກໍເປັນທຳມະດາ ມື້ໃດມື້ໜຶ່ງເຂົາກໍຕ້ອງຈາກໄປ. ມັນບໍ່ແມ່ນຂອງເຮົາ ຂະໜາດຮ່າງກາຍເຮົາແທ້ໆກໍບໍ່ແມ່ນຂອງເຮົາ. ສັນໃດ ຊັບສົມບັດ ຍາດພີ່ນ້ອງ ສາມີພັນລະຍາ ບຸດພັນລະຍາ ມັນຊິແມ່ນຂອງເຮົາ? ອັນນີ້ກະ ເຮົາກະຄວນພິຈາລະນາໄດ໋. ໂຕເຮົາກະຍັງບໍ່ແມ່ນຂອງເຮົາ ຊິນັບໄປອີ່ຫຍັງກັບພັນລະຍາ ສາມີ ບຸດຕີບຸດຕາ ຍາດພີ່ນ້ອງ ພໍ່ແມ່ຫັ້ນນາ. ອັນນີ້ຄັນເຮົາຄິດພິຈາລະນາເບິ່ງຕາມຄຳສອນຂອງພະອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນວ່າ ມັນເປັນອະນັດຕາ ມັນເປັນອະນັດຕາ. ຄັນເຮົາໄປຍຶດວ່າມັນເປັນອັດຕາ ມັນເປັນຕົວຕົນຂອງເຮົາ ເປັນຂອງເຮົາ ເປັນຂອງຂອງເຮົາ ເປັນຕົວເປັນຕົນຂອງເຮົາແຫຼະ ເປັນຜູ້ຖືກຄວາມທຸກຢ່າງເອົາແລ້ວ ເປັນຜູ້ທີ່ມີຄວາມທຸກເປັນເບື້ອງໜ້າແລ້ວ ເປັນຜູ້ທີ່ມີຄວາມທຸກຢ່າງເອົາແລ້ວນະ. ບາດນີ້ສັນຍາເນາະ ນີ້ເຮົາຊິອະທິບາຍປະມານຮອດວິນຍານໄປແລ້ວກະຈົບລົງເນາະ. ບາດນີ້ສັນຍາ ສັນຍານີ້ກະຄວາມຈື່ໄດ້ໝາຍຈຳ ຈື່ໄດ້ວ່າອັນນັ້ນລົດ ອັນນີ້ສັດ ອັນນີ້ຜູ້ນີ້ຊື່ຫຍັງ ອັນນີ້ເປັນພໍ່ເຮົາ ເປັນແມ່ເຮົາ ເປັນເອື້ອຍອ້າຍນ້ອງເຮົາ ເປັນເສື້ອຜ້າຂອງເຮົາ ເປັນໂທລະສັບເຮົາ ເປັນສີແດງ ສີດຳ ສີຂຽວ ສີອີ່ຫຍັງ ເຮົາພະຍາຍາມຈື່. ອັນນີ້ກະສັນຍາທີ່ເຮົາຈົດຈື່ຈຳໄດ້ ເບີໂທລະສັບບໍ ອີ່ຫຍັງຕ່າງໆ ທີ່ເຮົາຈົດຈຳໄດ້. ອັນນີ້ກະແປວ່າເປັນສັນຍາ ສັນຍາກະບໍ່ທ່ຽງ ມັນບໍ່ທ່ຽງເດ້. ບາງເທື່ອເຮົາກະຫຼົງເດ້ ບາງເທື່ອເຮົາເຄີຍເຈີຄົນຄົນໜຶ່ງມາແລ້ວ ເຄີຍຮ່ວມງານ ຮ່ວມວຽກຮ່ວມງານກັນ ເຄີຍພໍ້ໜ້າພໍ້ຕາກັນ ເຄີຍເວົ້າເຄີຍຈາກັນ ບາດແລ້ວດົນໆ ເປັນ 10 20 ປີບໍ ຫຼືວ່າອີກ 2-3 ປີຂ້າງໜ້າໄປເຈີກັນອີກ ບໍ່ຈື່ຊື່ເຂົາ. ບາງເທື່ອກະບໍ່ຈື່ເລີຍກະມີ ບາງເທື່ອເຂົາປ່ຽນຮູບຮ່າງລັກສະນະໄປ ບໍ່ຈື່. ໂອ້ຍ ຄືຄຸ້ນໆວ່າ ຄິດແນວໃດກະຄິດບໍ່ອອກ ມັນບໍ່ທ່ຽງ ມັນບໍ່ແມ່ນເຮົາ ມັນບໍ່ແມ່ນ. ບາດນີ້ໂຕນັ້ນແຫຼະ ມັນບໍ່ແມ່ນເຮົາ ບາງເທື່ອເຮົາກະລືມໄດ໋. ຄືບົດສວດແນວນີ້ ບົດສວດຄືອາດຕະມາຮຽນປາຕິໂມກ ຄັນປະໄປປະມານມື້ໜຶ່ງສອງມື້ແລ້ວກະລືມ ມັນຈັ່ງໄດ້ທວນຕະຫຼອດ. ກະເຮົາກະເຂົ້າໃຈວ່າມັນບໍ່ທ່ຽງ ມັນບໍ່ທ່ຽງ ມັນບໍ່ແມ່ນຂອງເຮົາ ເຮົາໄປຄວບຄຸມມັນບໍ່ໄດ້ວ່າ ຄັນຈຳໄດ້ແລ້ວໃຫ້ຈຳໄດ້ແບບນີ້ຕະຫຼອດໄປເລີຍ ມັນກະເປັນໄປບໍ່ໄດ້ ມັນບໍ່ແມ່ນ ມັນບໍ່ທ່ຽງ ມັນບໍ່ແມ່ນຕົວຕົນຂອງເຮົາ. ຄັນເປັນຕົວຕົນຂອງເຮົາ ຄັນເປັນຂອງຂອງເຮົາ ເຮົາຈຳໄດ້ ມັນກະຕ້ອງຈຳໄດ້ຕະຫຼອດເລີຍ ຈະບໍ່ມີຫຼົງ. ບາດນີ້ຄັນເຮົາຕາຍໄປ ບາດນີ້ໄປເກີດຊາດໃໝ່ ເຮົາກະຕ້ອງຈຳໄດ້ ອັນນີ້ເຮົາກະລືມເບິດ ມັນບໍ່ທ່ຽງ ມັນກະປ່ອຍໄປເບິດເລີຍ ລະໄປເບິດເລີຍ ໄປເລີ່ມຕົ້ນໃໝ່ເລີຍ. ເທື່ອກະມີຈຳໄດ້ຢູ່ ແຕ່ມັນບໍ່ທ່ຽງ ອັນນັ້ນກະສັນຍາບໍ່ທ່ຽງເດີ ບາງເທື່ອກະຫຼົງໆລືມໆ ລືມຮອດຊື່ລູກຊື່ເຕົ້າ ລືມຮອດຊື່ຍາດພີ່ນ້ອງກະມີ ລືມຊື່ບ້ານ ຄືເຄີຍໄປບ້ານນີ້ ລືມຊື່ບ້ານແລ້ວ ເຮັດອັນນີ້ ມື້ວານນີ້ກິນເຂົ້າກັບຫຍັງ ກະຍັງບໍ່ຈື່ ເຫັນບໍ່? ກິນເຂົ້າກັບຫຍັງວະມື້ວານນີ້ ບໍ່ຈື່ເດ້ ອາດຕະມາກະບໍ່ຈື່. ອັນນີ້ຈັ່ງວ່າສັນຍາມັນບໍ່ທ່ຽງ ສັນຍາບໍ່ແມ່ນຕົວຕົນຂອງເຮົາ. ແລ້ວກະສັງຂານເດີ ບາດນີ້ ສັງຂານນີ້ກະຄືການຄິດປຸງແຕ່ງ ການຄິດປຸງແຕ່ງ ຄິດປຸງແຕ່ງ ປຸງແຕ່ງເປັນຄຳເວົ້າແນວນີ້ນະ ຄືອັນຕອນນີ້ອາດຕະມາກະປຸງແຕ່ງຢູ່ໃດ໋ ແຕ່ງວ່າຊິເວົ້າແນວໃດ ໃຫ້ຄົນເຂົ້າໃຈ ໃຫ້ຍາດໂຍມເຂົ້າໃຈ ຫຼືວ່າໃນທຳມະຂອງພະຜູ້ມີພະພາກເຈົ້ານີ້ ພະທຳນີ້ ເຮົາໄດ້ສຶກສາມາ ຂໍ້ຄິດຂໍ້ທຳໜ້ອຍໜຶ່ງ ແລ້ວເຮົາຊິມາປະມວນຄຳເວົ້າອອກມາ ເວົ້າໃຫ້ຍາດໂຍມຟັງ ຫຼືວ່າເອົາເວົ້າໃນຄລິບນີ້ ເວົ້າໃນອອກສື່ອອກນີ້ ອາດຕະມາກະປະມວນຄຳເວົ້າ ເກັບກຳຂໍ້ມູນ ມີສັນຍາແດ່ ມີສັນຍາ ມີວິນຍານແດ່ ສິ່ງທີ່ເຂົ້າໄປຮັບຮູ້ ສິ່ງທີ່ໄປເຂົ້າຮັບຮູ້ ສັງຂານ ສິ່ງເຂົ້າໄປຮັບຮູ້ ສັນຍາ ເຂົ້າໄປຮັບຮູ້ ພະສູດນັ້ນພະສູດນີ້ ເຂົ້າໄປຈື່ຈຳ ພວກທີ່ເຮົາເຄີຍໄດ້ສຶກສາມາ ມັນປະມວນແລ້ວ ມັນກະເປັນຄຳເວົ້າອອກມາ. ຄືກ່ອນຍາຊິເວົ້າ ອາດຕະມາກະປຸງເດ້ ປຸງແຕ່ງ ແລ້ວມັນຈັ່ງເປັນຄຳເວົ້າອອກມາຫັ້ນນະ. ແປວ່າ ອັນນີ້ກະແປວ່າເປັນສັງຂານ ການປຸງແຕ່ງ ນີ້ ປຸງແຕ່ງເປັນຄຳເວົ້າ ເພື່ອມັນຊິເປັນຄຳເວົ້າອອກມານີ້ ມັນຜ່ານຂະບວນການປຸງແຕ່ງຫຼາຍເຕີບໃດ໋ ຈາກສັນຍາແດ່ ຈາກວິນຍານແດ່ ວິນຍານນີ້ມັນກະເຂົ້າໄປຮັບຮູ້ເອົາສັນຍາ ເຂົ້າໄປຮັບຮູ້ສິ່ງທີ່ເຮົາຢາກເວົ້າ ຈຸດປະສົງທີ່ເຮົາຢາກເວົ້າ. ອັນນີ້ການຄິດປຸງແຕ່ງເນາະ. ບາງເທື່ອກະເຮົານັ່ງຢູ່ນີ້ເນາະ ບາງເທື່ອກະຄິດໄປແລ້ວ ປຸງແຕ່ງໄປ ມື້ອື່ນຊິເຮັດຫຍັງ ມື້ແລງຊິເຮັດຫຍັງ ມື້ແລງກິນເຂົ້າກັບຫຍັງ ຄິດໄປຕ່າງໆນານາ ອັນນັ້ນແປວ່າຄວາມຄິດປຸງແຕ່ງ ປຸງໄປເລີຍນະ. ວ່າ ມັນຢູ່ກັບການປຸງເບິດ. ຄືຮ່າງກາຍເຮົານີ້ກະ ກາຍເຮົານີ້ກະປຸງຕະຫຼອດເດ້. ຄືເຮົາຫາຍໃຈເຂົ້າໄປເນາະ ມັນກະໄປແລກປ່ຽນທາດ ເອົາທາດອັນນະ ທາດອົກຊີເຈນເຂົ້າໄປເນາະ ທີ່ເຮົາຮຽນໃນ ສຶກສາຢູ່ໃນອັນມັດທະຍົມຫັ້ນນະ ວິທະຍາສາດທຳມະຊາດບໍ ອີ່ຫຍັງກໍວ່າກັນໄປ ປຸງແຕ່ງຄືກັນ ຮ່າງກາຍເຮົາກໍປຸງແຕ່ງ ທຳມະຊາດປຸງແຕ່ງ ມັນກະຫາຍໃຈເຂົ້າໄປ ມັນກະໄປປ່ຽນ ໄປປັບທາດ ແລ້ວກະເອົາກາດກາກໂບນິກອອກມາ ກະເຮັດໃຫ້ເລືອດມັນສູບສີດທົ່ວຮ່າງກາຍ ເຮັດໃຫ້ຮ່າງກາຍມັນເຄື່ອນໄຫວໄດ້ ເຮັດໃຫ້ເລືອດລົມແລ່ນສະດວກ. ສຽງທີ່ອອກມາກໍຈາກລົມໄປກະທົບກັບເພດານປາກກັບຫຍັງ ມັນຈັ່ງເປັນຄຳເວົ້າອອກມາ. ຄວາມຄິດອີກມາປະສົມກັນ ທຸກຢ່າງ ຂັນຫ້າມັນເກີດຂຶ້ນພ້ອມກັນເລີຍ. ບໍ່ແມ່ນວ່າເກີດຂັນໜຶ່ງແລ້ວ ແລ້ວກະຂັນໜຶ່ງດັບ ຂັນຫ້າມັນເກີດຕະຫຼອດເລີຍ. ຄືຮ່າງກາຍເນາະ ສົມມຸດວ່າຂອງອາດຕະມາເອງ ຮູບອາດຕະມາກໍນັ່ງຢູ່ນີ້ ເວົ້າຢູ່ນີ້ ມືກໍເຄື່ອນໄຫວ ປາກກໍເວົ້າ ເວທະນາຫຍັງກໍເກີດຂຶ້ນ. ບາງເທື່ອຕອນນີ້ອາດຕະມາກໍເປັນສຸກບໍ ທີ່ໄດ້ອະທິບາຍໃຫ້ຍາດໂຍມຟັງກ່ຽວກັບທຳມະເນາະ ກໍໜ້າຈະເປັນສຸຂະເວທະນາ ຫຼືວ່າບໍ່ສຸກບໍ່ທຸກ ແຕ່ວ່າເລື່ອງທຸກກໍບໍ່ໜ້າຈະມີ. ຕອນນີ້ໃດ ຕອນນີ້ມັນເກີດຂຶ້ນພ້ອມກັນເດ້ ເກີດຂຶ້ນພ້ອມກັນເລີຍ. ເວທະນາ ສັນຍາຈັ່ງໃດກໍໄດ້ໃຊ້ ເພາະວ່າມັນຕ້ອງເອົາຄຳທີ່ເຮົາຈົດຈຳມາ ຈົດຈຳມາຈາກການອ່ານ ການຟັງ ຈາກການສຶກສາຕ່າງໆ ຫຼາຍໆຢ່າງມາປະສົມກັນ ປະສົມເຂົ້າ ປະສົມເຂົ້າ ແລ້ວກະເອົາຄິດປະມວນອອກມາວ່າເຮົາຊິເວົ້າຫຍັງ ເວົ້າໃຫ້ຄົນເຂົ້າໃຈ ເວົ້າໃຫ້ມັນເຂົ້າໃຈງ່າຍທີ່ສຸດ. ອັນນີ້ກໍໃຊ້ສັນຍາທີ່ເຮົາເຄີຍຮຽນມາ. ສັງຂານ ສັງຂານມັນເອົາມາປຸງກັນໄດ້ ບັດນີ້ສັນຍາມາໄປບວກໃຫ້ກັບວິນຍານເນາະ. ວິນຍານນີ້ກະມັນມີສ່ວນໃດ ວິນຍານເຂົ້າໄປຮັບຮູ້ອາລົມ ເວທະນາເຂົ້າໄປຮັບຮູ້ຮ່າງກາຍວ່າເຮົາຊິເຄື່ອນໄຫວຈັ່ງໃດ ມືຈັ່ງໃດຈັ່ງຄື ເວົ້າແນວໃດ ໃຫ້ມັນຈັ່ງຄືສະມະນະແນວນີ້ນະ. ຫັ້ນແຫຼະ ສັງຂານ ມັນກະປຸງແຕ່ງສັນຍາ ມັນເກີດຂຶ້ນພ້ອມກັນເລີຍ. ຮູບ ເວທະນາ ສັນຍາ ສັງຂານ ວິນຍານ ເກີດຂຶ້ນພ້ອມກັນ. ຕອນນີ້ມັນກໍເກີດຂຶ້ນກັບອາດຕະມາ ເກີດຂຶ້ນພ້ອມກັນເລີຍ. ບັດນີ້ວິນຍານເນາະ ວິນຍານນີ້ ເວົ້າເລື່ອງສັງຂານນີ້ ຄັນເຮົາເຂົ້າໄປຍຶດຕິດມັນ ມັນບໍ່ທ່ຽງດອກ ສັງຂານບໍ່ທ່ຽງດອກ. ມັນຄິດ ສົມມຸດວ່າມັນຄິດເລື່ອງນີ້ແລ້ວ ເຫັນບໍ່ ຄົນນອນບໍ່ຫຼັບ ຄົນນອນບໍ່ຫຼັບມັນຄິດຫຼາຍໃດ໋. ຄັນບໍ່ຄິດຫຼາຍມັນນອນຫຼັບແລ້ວ. ຄືໝາຄືແມວນັ້ນນີ້ ມັນນອນສະບາຍເນາະ ມັນບໍ່ໄດ້ຄິດຫຍັງຫຼາຍ. ຄືພະອາຈານພຸດທະທາດເພິ່ນເວົ້າ ພະອາຈານພຸດທະທາດພິກຂຸເພິ່ນເວົ້າວ່າ ຄົນເຮົານີ້ ຄັນນອນບໍ່ຫຼັບນະ ອາຍແມວເນາະ ເພິ່ນເວົ້າຫັ້ນນະ ອາຍແມວ ເພາະວ່າແມວມັນບໍ່ມີເດ້ ເປັນໂລກນອນບໍ່ຫຼັບ. ມັນບໍ່ມີໄດ໋ວ່າເປັນໂລກແບບໄມເກຣນ ເປັນໂລກປະສາດ ເປັນໂລກເຈັບຫົວ ປວດສະໝອງ ມັນບໍ່ມີ ນອນບໍ່ຫຼັບ ມັນກໍນອນ. ເຫັນ ອາດຕະມາກໍສັງເກດເບິ່ງແມວຢູ່ໃນວັດນີ້ກໍ ມັນກໍນອນຫຼັບໄດ໋ ບໍ່ມີວ່າເອົາມືກ່າຍໜ້າຜາກ ນອນບໍ່ຫຼັບ ເຈັບຫົວ ໄປກິນຢາພາລາ ຢາແກ້ປວດກໍບໍ່ມີ. ອັນນີ້ກະອາຍແມວ ເພິ່ນວ່າ ຄັນນອນບໍ່ຫຼັບ ຄັນເຈັບຫົວຢູ່. ອັນນີ້ກໍວ່າກັນໄປ. ສັງຂານມັນປຸງຕະຫຼອດເລີຍ. ຄັນເຮົານອນບໍ່ຫຼັບ ເຮົາກໍຄິດຫຼາຍແຫຼະ ບໍ່ຄິດເລື່ອງໃດກໍເລື່ອງໜຶ່ງແຫຼະ. ຄິດມື້ອື່ນເຮົາຊິເຮັດຫຍັງນໍ? ເຮັດແນວໃດຈັ່ງໄດ້ເງິນມາໃຊ້ໜີ້ນໍ? ເຮັດແນວໃດຈັ່ງຫາເງິນໄດ້ຫຼາຍໆນໍ? ຄັນຄົນຄິດນຳເງິນກໍມື້ ໂອ້ຍ ເປັນແນວໃດນໍ? ລູກເຮົາບໍ່ຟັງຄວາມນີ້ນໍ? ຊິເວົ້າແນວໃດ ຊິສອນແນວໃດນໍ? ເຮັດຈັ່ງໃດກັບມັນ? ເຮັດແນວໃດກັບລູກກັບເຕົ້າເຂົາຈັ່ງຟັງຄວາມເຮົາ? ເຮັດແນວໃດເຂົາຈັ່ງບໍ່ໄປກິນນ້ຳທ່ອມ? ເຮັດແນວໃດເຂົາຈັ່ງ ເຮົາໄປເລາະໄປທ່ຽວນະ ປຸງໄປເລີຍ. ເຮັດແນວໃດຊິບອກຜົວບໍ່ຢາກກິນເບຍຫຼາຍ ຢາກກິນເຫຼົ້າຫຼາຍ ຢ່າໄປຫຼິ້ນການພະນັນຫຼາຍ ແນວນີ້ນະ. ເທື່ອຄິດນຳຜົວກໍມີ ຄິດນຳເມຍກໍມີ. ເຮັດແນວໃດເມຍເຮົາຊິເຮັດວຽກເຮັດງານຄືເມຍຄົນອື່ນ ແນວນີ້ນະ. ນັ່ງນອນຢູ່ ຫຼິ້ນແຕ່ໂທລະສັບ ເພິ່ນວ່າແນວນີ້. ອັນນີ້ມັນກໍມີຫຼາຍຢ່າງ ຄິດໄປ ປຸງ ປຸງ. ແຕ່ວ່າຄັນເຮົາ ມັນເປັນທຸກໄດ໋ນະ ເປັນ ປັນທຸກໃດ໋ ປຸງເລື່ອງນີ້ແຫຼະ ໄປປຸງເລື່ອງອື່ນ ປຸງເລື່ອງຕໍ່ໄປອີກ ໂອ້ຍ ປວດຫົວ ປວດສະໝອງ. ບາງເທື່ອໄປຄິດເຖິງເລື່ອງອະດີດອີກໃດ໋. ນີ້ສັນຍານີ້ ສັນຍາມັນໄປບວກກັບສັງຂານເນາະ ບວກກັບສັງຂານສອງຢ່າງ. ສັນຍາເກົ່າຜຸດຂຶ້ນມາ ບາງເທື່ອນອນ ບາງເທື່ອນັ່ງຢູ່ກໍຄິດ ໂອ້ ແຕ່ເກົ່າເຮົາເປັນອັນນັ້ນແນວນີ້ ແລ້ວກະເກີດທຸກແດ່ ເກີດສຸກແດ່ ມັນປຸງເອງມັນນະ. ບາງເທື່ອນັ່ງຢູ່ຊື່ໆກໍຫົວຄົນດຽວກໍມີນະ. ບາງເທື່ອນັ່ງຢູ່ຊື່ໆກໍ ໂອ້ຍ ເສົ້າເດ້ ຄິດຮອດຜູ້ທີ່ວ່າເຄີຍຮັກເຄີຍແພງ ເພິ່ນຈາກໄປ ເພິ່ນເວົ້າແນວນັ້ນແນວນີ້ໃຫ້ຟັງ ເພິ່ນສອນເຮົາ ເພິ່ນເຄີຍອຸປະຖຳ ເຄີຍອຸປະກາລະຄຸນ ເພິ່ນຊ່ອຍເຫຼືອຫັ້ນນີ້ ແລ້ວຄິດຮອດອ້ອຍອີງໄປ ຄິດຮອດຜູ້ພໍ່ແມ່ນັ້ນນີ້ນາ ຄັນຢູ່ນຳກໍຄືຊິດີເນາະ ນັ້ນນີ້ນາ ຄິດໄປເທື່ອກໍໄຫ້ນຳ ນ້ຳຕາຊຶມກໍມີ. ອັນນີ້ສະແດງວ່າປຸງ ປຸງແລ້ວໃຫ້ເກີດເວທະນາ ເວທະນາ. ແຕ່ຄັນເຮົາເຂົ້າໄປຮັບຮູ້ ເຮັດແນວໃດຍາຈັ່ງວ່າ ເຮັດແນວໃດອາດຕະມາຈັ່ງວ່າ ຍາຈັ່ງວ່າຄື ເຮັດແນວໃດຈັ່ງບໍ່ເປັນທຸກ? ບາງຄົນຖາມ ເອົ້າ ກໍເຊົາປຸງ ເຊົາປຸງແນວໃດ? ເຊົາປຸງກໍວ່າມັນບໍ່ທ່ຽງ ມັນບໍ່ແມ່ນຂອງເຮົາ ມັນບໍ່ແມ່ນຂອງເຮົາ ກໍຢ່າໄປປຸງ ປຸງໄປກໍສ່ຳນັ້ນ. ອະດີດມັນກໍໄປແກ້ໄຂບໍ່ໄດ້ ອະນາຄົດກໍຍັງມາບໍ່ເຖິງ. ພະຜູ້ມີພະພາກເຈົ້າເພິ່ນວ່າ ບຸກຄົນບໍ່ຄວນຕາມຄິດເຖິງສິ່ງທີ່ເປັນອະດີດທີ່ລ່ວງໄປແລ້ວ ບໍ່ຄວນພະວົງເຖິງສິ່ງທີ່ຍັງບໍ່ມາເຖິງ ນີ້ນະ. ກໍເອົາຄຳສອນຂອງພະພຸດທະເຈົ້ານີ້ແຫຼະມາ ໂອ້ຍ ຄັນມັນຄິດເຖິງອະດີດແລ້ວກໍ ໂອ້ຍ ກັບຄືນມາສູ່ປັດຈຸບັນ ມັນບໍ່ມີປະໂຫຍດຫຍັງດອກ ມັນກໍເຮັດໃຫ້ເຮົາໄປແກ້ໄຂບໍ່ໄດ້ ເຮັດປັດຈຸບັນໃຫ້ມັນດີ ຈັກຊິຄິດຫຍັງຫຼາຍ ເຮົາລົງມືທຳດີກວ່ານີ້ນະ. ບາງເທື່ອຄິດເຖິງອະນາຄົດກໍ ໂອ້ຍ ຍັງມາບໍ່ເຖິງ ຍັງບັກດົນໆ ຍັງສີ່ຫ້າມື້ ຍັງເປັນເດືອນພຸ້ນ ຄິດໄປກ່ອນເລີຍ ໂດຍທີ່ບໍ່ທັນໄດ້ເກີດຂຶ້ນ ບາງເທື່ອມັນບໍ່ເກີດຊ້ຳ ບາງເທື່ອມັນບໍ່ເກີດຊ້ຳ ກະໄຮ້ປະໂຫຍດຫັ້ນນະ. ຄັນຄິດເຖິງອະນາຄົດ ຄິດເຖິງອະດີດ ກະເຮັດປັດຈຸບັນໃຫ້ມັນດີທີ່ສຸດ ໃຫ້ມັນຮູ້. ບາດນີ້ ອັນນີ້ຊິຍົກ ບໍ່ຈື່ວ່າມັນເປັນອີ່ຫຍັງ ຄາຖານະ ເປັນພະສູດນະ ບໍ່ຈື່ ແຕ່ວ່າຈື່ ແຕ່ມັນເປັນຄຳລາວນະ ຈື່ວ່າ ຜູ້ໃດເຫັນທຳອັນເກີດຂຶ້ນສະເພາະໜ້າໃນທີ່ນັ້ນໆ ຢ່າງແຈ່ມແຈ້ງ ບໍ່ຫວັ່ນໄຫວຄອນແຄນ ເຂົາຄວນພອກພູນອາການເຊັ່ນນັ້ນໄວ້ ນັ້ນນີ້ນະ. ຄືຜູ້ໃດທີ່ຮູ້ຫັ້ນນະ ຮູ້ທຳທີ່ເກີດຂຶ້ນສະເພາະໜ້າໃນທີ່ນັ້ນໆ ຄືຮູ້ວ່າເຮົາຄິດຫຍັງ ແລ້ວມັນຄິດຫຍັງຢູ່ຕອນນີ້ ແລ້ວມັນຜຸດຂຶ້ນມາວ່າ ເອົ້າ ອັນນີ້ມັນບໍ່ແມ່ນຂອງເຮົາໄດ໋ນີ້. ແລ້ວເຮົາພິຈາລະນາວ່າມັນບໍ່ແມ່ນຂອງເຮົາ ມັນບໍ່ທ່ຽງ ມັນເປັນອະນັດຕາ ມັນບໍ່ແມ່ນຂອງເຮົາ ມັນເປັນທຸກນີ້. ແລ້ວເຮົາເຂົ້າໄປຮັບຮູ້ມັນ ເຮົາເຂົ້າໄປຮັບຮູ້ມັນ ແລ້ວກະດຶງຈິດເຮົາມາຢູ່ກັບປັດຈຸບັນ ຢູ່ກັບປັດຈຸບັນ ຄືເຮັດງານເຮັດການກະເຮັດຢູ່ກັບປັດຈຸບັນ ບໍ່ໄປຄິດເຖິງອະດີດອະນາຄົດ ອັນນີ້ນະ. ອັນນີ້ຜູ້ໃດເຫັນທຳອັນເກີດຂຶ້ນສະເພາະໜ້າໃນທີ່ນັ້ນໆ ຢ່າງແຈ່ມແຈ້ງ ເຂົາຄວນພອກພູນອາການເຊັ່ນນັ້ນໄວ້ ກະຄວນພອກພູນໃຫ້ມັນເກີດຂຶ້ນຕະຫຼອດ ເກີດຂຶ້ນຕະຫຼອດ ຄືໃຫ້ຢູ່ກັບລົມຫາຍໃຈ ນັ້ນນີ້ນະ ບໍ່ຄິດເຖິງອະດີດອະນາຄົດ. ອັນນັ້ນແຫຼະມັນຈັ່ງບໍ່ເປັນທຸກ ມັນຈັ່ງບໍ່ ຢ່າໄປຍຶດວ່າມັນເປັນຂອງເຮົາ ປຸງຂຶ້ນມາກະ ເອົ້າ ໂອ້ຍ ຈິດມັນປຸງ. ດຽວຊິໄປເຂົ້າໄປເຖິງຮອດຂໍ້ວິນຍານກ່ອນເດີ. ວິນຍານນີ້ ມັນກະບໍ່ໄດ້ທຸກເດ້ ປົກກະຕິມັນກະຢູ່ຊື່ໆຂອງມັນ ມັນເປັນຕົວເຂົ້າໄປຮັບຮູ້ອາລົມ ຕົວເຂົ້າໄປຮັບຮູ້. ສົມມຸດວ່າ ກາຍເຮົານີ້ເນາະ ໄປສຳຜັດກັບຄວາມຮ້ອນ ມັນຮ້ອນເນາະ ເວທະນາຮູ້ວ່າຮ້ອນ ເວທະນາມັນກໍບໍ່ຮູ້ວ່າຮ້ອນ ແຕ່ວ່າວິນຍານເຂົ້າໄປຮັບຮູ້ວ່າມັນຮ້ອນ ແລ້ວກໍເວທະນາມັນກໍຊິບອກວ່າ ໂຕນີ້ເປັນທຸກຫຼືເປັນສຸກ. ວິນຍານເຂົ້າໄປວ່າມັນຮ້ອນ ຄັນໄປຖືກກັບໄຟເນາະ ມັນຮ້ອນ ບາດນີ້ເວທະນາເຂົ້າໄປວ່າ ໂອ້ ມັນຮ້ອນ ມັນສຸກຫຼືມັນທຸກ ຮ້ອນນະ. ມັນເປັນທຸກກະ ໂອ້ຍ ດຶງຄືນກັບມາ ເພາະວ່າມັນຮ້ອນເດ້ ມັນທົນໄດ້ຍາກ ມັນເປັນທຸກ ດຶງກັບມາ ດຶງມືກັບມາ ແບບຄັນມັນມີບ່ອນຮ້ອນເນາະ ອຸ້ຍ ຮ້ອນເດ້ ນັ້ນນີ້ ດຶງປັບໂລດນະ ສັນຊາດຕະຍານນະ. ເພາະວ່າກາຍເຮົາສຳຜັດ ຮູບໄປສຳຜັດ ຜັດສະນະ ສຳຜັດກັບຄວາມຮ້ອນ ມັນກໍເກີດເວທະນາ ວິນຍານເຂົ້າໄປຮັບຮູ້ຄວາມຮ້ອນ ວ່າມັນຮ້ອນ. ສັງຂານປຸງ ແລ້ວມັນ ສັນຍາ ບາດນີ້ສັນຍາມັນວ່າ ມັນກໍເລີຍວ່າ ໂຄ ວາມຮ້ອນ ອັນນີ້ຄວາມຮ້ອນ. ຮ້ອນຈາກຫຍັງ? ໄຟບໍ ຫຼືວ່າມັນຮ້ອນຈາກແດດບໍ ຫຼືຈາກຫຍັງ? ອັນນີ້ມັນຊິຈື່ໄດ້ເລີຍວ່າ ອັນນີ້ ໂອ້ ອັນນີ້ຮ້ອນຈາກແດດເດ້ ແດດມັນສ່ອງລົງມາຮ້ອນ ຫຼືວ່າໄຟເດ້ ໂຕນີ້ໄຟເດ້ນີ້. ສັນຍາມັນປຸງ ມັນກໍປຸງແບບພ້ອມກັນເລີຍໃດ໋. ຄັນເຮົາເຫັນແບບ ເຫັນ ອາດຕະມາກໍເຫັນບໍ່ຊັດເຈນ ແຕ່ວ່າມັນເກີດພ້ອມກັນ ສັງຂານມັນກໍເກີດພ້ອມກັນແບບ ໂອ້ຍ ແບບນີ້ນະ ສົມມຸດວ່າຮ້ອນປຶບ ໂອ້ຍ ເນາະ ໂພງຢູ່ບໍ່ ໂພງແລ້ວບໍ່ນີ້ ເບິ່ງແລ້ວບາດນີ້ ຕ້ອງເບິ່ງແຫຼະ ໂອ້ຍ ບໍ່ໂພງ ເອີ ໄຄແນ່ ເພິ່ນວ່າ ໂອ້ຍ ໂພງແລ້ວເຮັດແນວໃດ? ຫາແນວມາໃສ່ ຫາແນວມາທາ ຫາແນວມາເຮັດໃຫ້ມັນບໍ່ປວດ ບໍ່ເຈັບບໍ່ປວດນະ ມັນປຸງເດ້ບັດນີ້ ເພາະວ່າມັນວ່າຮ່າງກາຍຂອງມັນກໍປຸງໄປ. ອັນນີ້ແປວ່າວິນຍານມັນເຂົ້າໄປຮັບຮູ້ ວິນຍານນີ້ເປັນຕົວຮັບຮູ້ອາລົມ ເຂົ້າໄປຮັບຮູ້ອາຍະຕະນະທັງຫົກເນາະ. ອັນນີ້ຜັດສະ ໂພດທັບພະນີ້ ສຳຜັດນີ້ ຄືຮັບຮູ້ອາລົມທາງຕາ ວິນຍານນີ້ເດີ ເຂົ້າໄປຮັບຮູ້ອາລົມທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈນີ້ ຄືຕາເຫັນຮູບເນາະ ຕາເຮົາແນມເຫັນຮູບແລ້ວແຫຼະ ອາຍະຕະນະທາງຕາມັນໄປກະທົບກັບຮູບ ມັນເກີດວິນຍານທາງຕາ ແລ້ວແຫຼະກໍເກີດວ່າ ເກີດສັນຍາວ່າ ອັນຮູບຫຍັງ ຮູບສວຍຫຼືຮູບງາມ ອັນນີ້ມັນກໍພິຈາລະນາໄປ ມັນກໍເກີດເວທະນາ ເມື່ອມັນເຫັນແລ້ວນະ ມັນກະປຸງແລ້ວບາດນີ້ ມັກຫຼືບໍ່ມັກ ຫຼືວ່າເປັນຕາຊັງ ຫຼືເປັນຕາແພງ ຫຼືວ່າຮູບງາມບໍ່ ໂຕນີ້ມັນຄັກບໍ່ ມັນຈັ່ງໃດ ມັນປຸງພ້ອມກັນເລີຍ. ສະແດງວ່າມັນປຸງພ້ອມກັນ ເກີດວິນຍານທາງຕາເກີດຂຶ້ນ ຕາເຫັນຮູບໂຕນັ້ນກະ ຕາເຮົາກະເປັນຮູບ ອາຍະຕະນະພາຍນອກເຮົານີ້ ອາຍະຕະນະພາຍໃນກະເຫັນ ວິນຍານທາງຕາໄປເຫັນກະທົບກັບຮູບ ກະທົບກັບຮູບທາງນອກ. ອັນນີ້ອາດຕະມາກະອະທິບາຍແບບບໍ່ຊັດເຈນ ບໍ່ແຈ່ມແຈ້ງ ແຕ່ວ່າໃຫ້ພໍເຫັນພາບຫັ້ນນະ ວ່າມັນເກີດພ້ອມກັນ ມັນເກີດ ຂັນຫ້າມັນເກີດຂຶ້ນພ້ອມກັນເລີຍ. ໃຫ້ໄປເຫັນຂະບວນການຂອງມັນແຫຼະ ໃຫ້ເຮົາຮູ້ວ່າສຳຄັນ ມັນດົນແຫຼະ 30 ກວ່ານາທີນະ ມັນໃຫ້ສຳຄັນວ່າ ໃຫ້ເຮົາຮູ້ວ່າມັນບໍ່ແມ່ນຂອງເຮົາ ມັນບໍ່ທ່ຽງ ມັນບໍ່ແມ່ນຂອງເຮົາ ໃຫ້ເຮົາຮູ້ແບບນັ້ນ. ມັນບໍ່ທ່ຽງ ມັນບໍ່ແມ່ນຂອງເຮົາ ມັນຫຍັງເກີດຂຶ້ນກໍຢ່າ ຕາເຮົາເປັນຫົວເຫັນຮູບ ມັນຄິດ ປຸບໆໆ ຄິດເກີດ ຄິດດີແດ່ ຄິດບໍ່ດີແດ່ ຄິດພໍໃຈແດ່ ບໍ່ພໍໃຈແດ່ ເອົ້າ ມັນຄືເປັນແນວນັ້ນຫັ້ນນະ ເຮົາຕ້ອງພິຈາລະນາເອົາ ດຽວໆ ມັນຄືຄິດໄປເລີຍ ແບບໂດຍທີ່ເຮົາບໍ່ທັນໄດ້ຄິດຫັ້ນນະ ໂດຍທີ່ເຮົາບໍ່ໄດ້ຕັ້ງໃຈຄິດນະ ມັນໄວອີ່ຫຼີ ມັນໄວ ໄວ ໄວເໜືອແສງອີ່ຫຼີ ຄວາມຄິດຂອງເຮົາ ມັນໄວເກີນທີ່ຈະເຮົາຄວບຄຸມ. ສະນັ້ນເດ ສະນັ້ນເຮົາຈັ່ງໄປເຮັດຫຍັງ ນັ່ງສະມາທິຫັ້ນນະ ເຮັດອານາປານະສະຕິໃຫ້ແບບ ໃຫ້ຈິດໃຈເຮົາຮູ້ເທົ່າທັນກັບອາລົມ ຮູ້ເທົ່າທັນກັບຜັດສະ ຮູ້ເທົ່າທັນກັບຈິດທີ່ມັນເກີດມັນດັບ ເກີດດັບແລ້ວໃຫ້ເຮົາຮູ້ວ່າມັນບໍ່ແມ່ນຂອງເຮົາ ແລ້ວກະໃຫ້ເຮົາເທົ່າທັນມັນ ເທົ່າທັນກິເລດ ທີ່ວ່າມັນຢູ່ຊິນກັບເຮົາມາຕະຫຼອດຫັ້ນນະ ຄືມັນຢູ່ກັບເຮົາມາຈົນຊິນເຄີຍແລ້ວ ຈົນຢາກເປັນອັນດຽວກັນແລ້ວ. ພະອາຈານສົມພົບເພິ່ນເວົ້າວ່າ ສົມມຸດວ່າຄົນຈີນ ຫຼືວ່າຄົນຫວຽດບໍເນາະ ຄົນຫວຽດເນາະ ມາຢູ່ລາວເຮົານີ້ນະ ສົມມຸດວ່າມາຢູ່ລາວເຮົາແລ້ວແຫຼະ ເກີດລູກເກີດເຕົ້າ ໄດ້ຄອບໄດ້ຄົວ ມີກິດຈະການ ມີເປັນເຈົ້າຂອງໂຮງຈັກໂຮງງານ ເປັນເຈົ້າຂອງດິນເຈົ້າຂອງດອນ ມີລູກມີຫຼານແຜ່ຜາຍກັນໄປແລ້ວແຫຼະ ມາຢູ່ລາວເຮົາໄດ້ໂຕນີ້ ຫຼາຍປີ 50-60 ປີແລ້ວ ມື້ໃດມື້ໜຶ່ງແຫຼະ ເຮົາຢາກໄປໄລ່ເຂົາໜີ ເຮົາຢາກໄປໄລ່ວ່າ ເອົ້າ ໄປບ້ານເຈົ້າ ໄປຄືນບ້ານເຈົ້ານັ້ນແມ ອັນນີ້ມັນບໍ່ແມ່ນບ້ານເຈົ້າ ອັນນີ້ມັນບ້ານຂ້ອຍ. ໂດຍທີ່ເຂົາມາຢູ່ຮອດ 50-60 ປີແລ້ວ ລູກເຕົ້າເຂົາກໍເວົ້າພາສາລາວໄດ້ແລ້ວ ເກີດຈັກເຈເນີເຣຊັນແລ້ວ ເອົາ 50 ປີກໍສອງເຈນເນາະ ສອງສາມເຈນແລ້ວ ລູກຂອງລູກກໍມີແລ້ວ ເປັນຫຼານແລ້ວ ເກືອບເປັນຄົນລາວແລ້ວ ມື້ໃດມື້ໜຶ່ງລະຢາກໄລ່ເຂົາໜີ ເຂົາຊິໜີບໍ? ເຂົາກໍບໍ່ໜີ. ປຽບສ່ຳໃດເໝືອນກັບກິເລດເຮົາ ມັນເໝືອນກັບກິເລດຂອງເຮົາຫັ້ນແຫຼະວ່າ ມື້ໃດມື້ໜຶ່ງແຫຼະ ເຮົາໄປເຫັນມັນໜ້ອຍໜຶ່ງແຫຼະ ຢາກໄລ່ມັນໜີຫັ້ນນະ ມັນກໍບໍ່ໜີແຫຼະ ມັນກໍບໍ່ໜີງ່າຍໆ ແຕ່ວ່າຄ່ອຍເຮັດໄປ ຄ່ອຍເບິ່ງຈິດເບິ່ງໃຈໄປ ໃຫ້ເຫັນມັນຕະຫຼອດ ໃຫ້ເຫັນມັນຕະຫຼອດ. ຄັນຊິໄລ່ໄປມື້ດຽວ ມື້ໃດມື້ໜຶ່ງ ມື້ດຽວເທົ່ານັ້ນ ມັນກໍໄປ ເຂົາກໍບໍ່ໄປ. ແລະ ບໍ່ຊັ້ນແຫຼະ ບາງເທື່ອເຂົາມາທຳຮ້າຍຄືນສ່ຳໃດ ໃຜຊິມາໄລ່ຂ້ອຍໜີ ເຂົາແຮ່ງພວກຫຼາຍກວ່າເຮົາອີກບາງເທື່ອນະ ເຂົາແຮ່ງພວກຫຼາຍກວ່າເຮົາອີກ ບາງເທື່ອເຂົາເອົາຄືນພໍແຮງອີກແຫຼະ ເຂົາມາທຸບຫົວ ໄປໄລ່ເຂົາໜີບໍ? ອັນນ່າ ກິເລດກໍເຊັ່ນດຽວກັນ ເທື່ອມັນ ເອົ້າ ຢາກໄປໄລ່ມັນ ບາງເທື່ອມັນແຮງກວ່າເກົ່າອີກ ມັນເຮັດຈົນນັອກຄາທີ່ເລີຍກໍມີ. ອາດຕະມາກໍເຄີຍພໍ້ມາແລ້ວ. ນັ້ນແຫຼະ ໃຫ້ໄປເຂົ້າໄປເຫັນຂະບວນການຂັນຫ້າ ແລ້ວກະໃຫ້ຍຶດຫຼັກວ່າມັນເປັນໄຕລັກເນາະ ມັນເປັນອະນິດຈັງ ເປັນທຸກຂັງ ອະນັດຕາ ແລ້ວກະມັນກະບໍ່ທ່ຽງ ແລ້ວກະມັນບໍ່ແມ່ນຕົວຕົນຂອງເຮົາ. ໃຫ້ເຮົາເຂົ້າໄປຮູ້ແລ້ວແຫຼະ ຮູ້ເພື່ອຫຍັງ? ຮູ້ເພື່ອໃຫ້ຄວາມທຸກຂອງເຮົານີ້ມັນຫຼຸດລົງ. ມັນກໍບໍ່ແມ່ນຫຼຸດລົງດອກ ເມື່ອເຮົາເຫັນຮູ້ ເມື່ອເຮົາຮູ້ແຈ້ງແລ້ວແຫຼະ ມັນກະບໍ່ເປັນທຸກ ມັນກະບໍ່ໄດ້ຄິດຫຍັງຫຼາຍນະ ບໍ່ໄດ້ຄ່ຳຄວນ ບໍ່ໄດ້ອາໄລອາວອນ ບໍ່ໄດ້ຍິນດີຍິນຮ້າຍ ກະໄດ້ກະດີ ບໍ່ໄດ້ກະບໍ່ເປັນຫຍັງ ເສຍໄປກະບໍ່ເປັນຫຍັງ ເພາະວ່າມັນກະບໍ່ແມ່ນຂອງເຮົາຢູ່ແລ້ວ. ອີກຢ່າງໜຶ່ງກະບໍ່ດົນ ບໍ່ຮອດ 20 ປີ 30 ປີ 100 ປີ ກະເຮົາກະໄປແລ້ວຈາກໂລກນີ້ ກະຊັບສົມບັດຕ່າງໆ ກະຢູ່ໃນໂລກນີ້ ກະເຮົາກະໄດ້ລະໄປຄືເກົ່າ. ຮ່າງກາຍສັງຂານນີ້ກະບໍ່ແມ່ນຂອງເຮົາ ລູກເຕົ້າ ພັນລະຍາ ສາມີ ກະບໍ່ແມ່ນຂອງເຮົາ. ຮ່າງກາຍຍັງບໍ່ແມ່ນຂອງເຮົາແລ້ວ ແລ້ວເຫດໃດສາມີ ພັນລະຍາ ບຸດຕີ ບຸດຕາ ມັນຊິແມ່ນຂອງເຮົາໄດ້ຫັ້ນນາ? ອັນນີ້ເປັນຄຳສອນຂອງພະຜູ້ມີພະພາກເຈົ້າ ເພິ່ນເປັນມີໃນພະສູດ ອາດຕະມາກໍບໍ່ຈື່ໃນພະສູດໃດ. ບັດນີ້ ຢາກເວົ້າເລື່ອງຫຍັງເນາະບັດນີ້? ວິນຍານ ວິນຍານມັນເກີດທາງຕາ ທາງດັງ ອັນນີ້ທາງດັງ ເຮົາໄດ້ກິ່ນບໍ່ດີແດ່ ກິ່ນດີແດ່ ກິ່ນຫອມແດ່ ກິ່ນບໍ່ຫອມແດ່ ກະໃຫ້ເຂົ້າໄປຮູ້ ແລ້ວກະຢ່າໄປຍິນດີຍິນຮ້າຍກັບມັນ ກະກິ່ນເໝັນເນາະ ໂຕນີ້ເນາະ ກິ່ນຫອມເນາະ ກະຢ່າໄປຫງຸດຫງິດລຳຄານມັນ ກະໃຫ້ເຂົ້າໄປຮູ້. ຄັນມັນຫງຸດຫງິດລຳຄານ ກະສະແດງວ່າໃຫ້ເຮົາເຂົ້າໄປຮູ້ອີກຢ່າງໃດວ່າ ໂອ້ ເວທະນາມັນເກີດເດ້ນີ້ ເວທະນາມັນເກີດແລ້ວແຫຼະ ເຮົາກໍບໍ່ຈຳເປັນຕ້ອງໄປໂກດ ໄປຄຽດ ໄປຊັງເດ້ແຫຼະ ໃຫ້ເຮົາເຫັນມັນຊື່ໆ. ແລ້ວກໍເໝືອນກັບສົມມຸດວ່າ ເອົາໄປງ່າຍໆເນາະ ສົມມຸດວ່າຍຸງເນາະ ຍຸງມັນມາຂົບ ຍຸງມັນມາກັດເຮົາເນາະ ມັນກະທຳໜ້າທີ່ຂອງມັນ ມັນກະຫາຢູ່ຫາກິນມັນຫັ້ນແຫຼະ ມັນກະຫິວເນາະ ມັນກິນເຮົາປຶບເນາະ ມັນກະດູດເລືອດເຮົາ ແລ້ວເຮົາກໍຄິດວ່າຮ່າງກາຍເປັນຂອງເຮົາ ເຮົາກໍຝ່າມືຕົບເລີຍລະເນາະ ອັນນີ້ກະບໍ່ຢາກຖືກປານໃດ ກະໄລ່ມັນເອົາ ເພາະວ່າມັນກະຫາຢູ່ຫາກິນຄືກັນ. ຄັນເຮົາໄປໂມໂຫບາດນີ້ ບາງເທື່ອຢາກຮ້າຍເດ້ ໂອ້ ສູນີ້ຄືມາກິນພິລຶກພິໂລແທ້ນໍ ໄປທາງອື່ນແດ່ ມາຫຍັງຄືຫຼາຍແທ້ຍຸງນີ້ກະນະ. ອັນນັ້ນມັນເກີດຄວາມຫງຸດຫງິດ ລຳຄານ ງຸນງານ ເກີດຄວາມບໍ່ພໍໃຈ ເກີດໂທສະ ໂທສະຍ້ອນຍຸງ ໂທສະຍ້ອນຍຸງ ອັນນີ້ກໍໜ້າຫົວເດ້ ໂອ້ ເກີດໂທສະຍ້ອນຍຸງ ເຮັດໃຫ້ຈິດໃຈຂຸ້ນມົວຍ້ອນຍຸງຫັ້ນນະ. ອັນນີ້ກໍສະແດງວ່າເຮົາຍັງບໍ່ຮູ້ເທົ່າທັນອາລົມ. ຄັນມັນຮູ້ວ່າມັນຫງຸດຫງິດຍ້ອນຍຸງຂົບເນາະ ເອົ້າ ມັນກໍບໍ່ໄດ້ຈຳເປັນຕ້ອງໄປຫງຸດຫງິດປານນັ້ນ ເຮົາກໍໄລ່ເອົາ ແລ້ວກໍບໍ່ຈຳເປັນຕ້ອງຂ້າມັນຫັ້ນນະ. ຄັນວ່າມັນເວົ້າເລື່ອງສິນເນາະ ໄປຂ້າໝູ່ກໍ ໂອ້ຍ ເຮັດໃຫ້ເຂົາທໍລະມານ ແລ້ວກໍຢ່າໄປຫງຸດຫງິດກັບມັນນະ. ຄັນເຮົາຍັງຫງຸດຫງິດລຳຄານໃຈຢູ່ ຍັງໂທສະເກີດຂຶ້ນຢູ່ ສະແດງວ່າເຮົາຍັງບໍ່ເຫັນຈິດ ເຮົາຍັງບໍ່ເຫັນຈິດ ຈິດຕົວນັ້ນແຫຼະ ມັນຍັງຄອບງຳເຮົາຢູ່. ເຮົາຖືກຄວາມທຸກຢັ້ງເອົາແລ້ວ ເຮົາເປັນຜູ້ມີຄວາມທຸກເປັນເບື້ອງໜ້າແລ້ວ ພະຜູ້ມີພະພາກເຈົ້າວ່າ. ຄັນເຮົາຍັງວ່າເປັນໂທສະ ໂທສະ ຄວາມໂກດມັນເກີດຂຶ້ນມານະ ສະແດງວ່າເຮົາຖືກຄວາມທຸກຢັ້ງເອົາແລ້ວ. ຕ້ອງເຂົ້າໄປຮູ້ມັນໂລດວ່າ ມັນບໍ່ແມ່ນຂອງເຮົາໃດ໋ ໂຕນີ້ທີ່ມັນທຸກນະ ທີ່ມັນເກີດໂທສະນະ ມັນບໍ່ພໍໃຈນະ ມັນຮັກບໍ່? ໂຕຮັກນີ້ເຫັນໄດ້ຍາກ ໂຕຮັກນີ້ກໍຄິດວ່າເຮົາຮັກ ສະແດງວ່າມັນບໍ່ແມ່ນ ມັນເປັນນຳເວທະນາ ສຸຂະເວທະນາເຂົ້າໄປຍຶດ ມັນຈັ່ງຮັກ ຮັກແພງ. ເມື່ອແພງແລ້ວ ເຮັດແນວໃດບາດນີ້? ບໍ່ມື້ໃດມື້ໜຶ່ງມັນກໍນຳທຸກມາໃຫ້ ສິ່ງທີ່ເຈົ້າຮັກຫັ້ນ ເຊັ່ນຕົວຢ່າງ ເງິນ ຄຳ ລົດລາງ ເຈົ້າຮັກເຈົ້າແພງມັນບໍ່ ລົດລາງ ດຽວມັນກະເພ ດຽວມັນກະນ້ຳມັນເຄື່ອງແຫ້ງ ນ້ຳມັນເຄື່ອງຕ້ອງປ່ຽນ ກະຕ້ອງໄປປ່ຽນ ດຽວມັນກະຂີ່ໄປກະຝຸ່ນຈັບ ກະຕ້ອງໄປລ້າງ ບາດໜຶ່ງກະຂີ່ໄປກະເກົ່າລົງໄປ ເພ ຫັ້ນໆນີ້ໆ ກະຕ້ອງໄດ້ຮັກສາ. ອັນນັ້ນຄວາມຮັກກະນຳມາເຊິ່ງທຸກຄືກັນ ເຮືອນຊານບ້ານຊ່ອງຄືກັນ ມັນເກົ່າມັນຊຸດໂຊມ ກະຕ້ອງໄດ້ບົວລະບັດຮັກສາ ລູກເຕົ້າ ຫຼືວ່າສັດສາວາສິ່ງທີ່ເຮົາຮັກເຮົາແພງ ພໍ່ແມ່ ສາມີພັນລະຍາເຮົາຮັກເຮົາແພງ ກະມື້ໃດມື້ໜຶ່ງກະຕ້ອງໄດ້ຈາກກັນໄປອີກ. ນີ້ແຫຼະມັນນຳມາເຊິ່ງທຸກ ຄັນເຮົາໄປຍຶດຫັ້ນນະ ຍຶດວ່າເປັນຕົວເປັນຕົນຂອງເຮົາ ເປັນຂອງຂອງເຮົາ ເປັນລູກຂອງເຮົາ ເປັນຜົວຂອງເຮົາ ເປັນເມຍຂອງເຮົາ ເປັນພໍ່ຂອງເຮົາ ເປັນແມ່ຂອງເຮົາ ເປັນໝາຂອງເຮົາ ເປັນແມວຂອງເຮົາ. ຄັນເຂົາມາຕີແມວເຮົາ ເຮົາກະໂກດ ເຮົາກະຄຽດນະ ຄັນມັນຕາຍເຮົາກະຊິເສຍໃຈ ຄັນແມວຜູ້ອື່ນຕາຍບໍ່ເປັນຫຍັງ. ນີ້ ໂຕນີ້ສົມທຽບກັນໃຫ້ມັນຄັກແນ່ເດ້ ແມວຄືກັນເດ້ ແມວຄືກັນຕາຍ ແມວຄືກັນຖືກຕີ ແຕ່ວ່າຄັນເຂົາຕີແມວໂຕອື່ນບໍ່ເປັນຫຍັງ ເຂົາຕີແມວເຮົາແລ້ວເຮົາໂກດ ຍ້ອນຫຍັງ? ຍ້ອນເຮົາໄປຍຶດຕິດວ່າເປັນຂອງເຮົາ. ເຮົາໄປຍຶດຕິດວ່າເປັນຂອງເຮົາແລ້ວ ເຮົາຈັ່ງເປັນທຸກ ບາດນີ້ ທຸກ ຂັນຫ້າເປັນທຸກເດີ ຂັນຫ້າເປັນຂອງໜັກເດີ. ບຸກຄົນນັ້ນແຫຼະເປັນຂອງແບກ ແບກຂອງໜັກພາໄປ. ການແບກຖືຂອງໜັກເປັນຄວາມທຸກໃນໂລກ. ພະອັນຫຍັງເກາະ ພະອະລິຍະເຈົ້າສະຫຼັດຂອງໜັກຖິ້ມລົງເສຍແລ້ວ ທັງບໍ່ຖືເອົາຂອງໜັກອັນອື່ນຂຶ້ນມາອີກ. ອັນນີ້ ຂອງເພິ່ນວາງລົງແລ້ວ ເພິ່ນກໍບໍ່ທຸກ. ເຮົາຜູ້ວາງບໍ່ໄດ້ ໂອ້ຍ ຍັງວ່າຂອງເຮົາຢູ່ ຍັງເປັນຂອງເຮົາຢູ່ ຂັນຫ້າເປັນຂອງເຮົາຢູ່ ເຮົາກໍວາງລົງບໍ່ໄດ້. ຂັນຫ້າເປັນຂອງໜັກເດີ ບຸກຄົນແຫຼະເປັນຂອງໜັກ ແບກຂອງໜັກພາໄປ. ການແບກຖືຂອງໜັກເປັນຄວາມທຸກໃນໂລກ ອັນນີ້ນະ ທຸກແລ້ວແບກໄວ້ເນາະ. ອັນນີ້ກະເຮົາໄປຍຶດວ່າເປັນຕົວຕົນຂອງເຮົາ ເປັນຂອງຂອງເຮົາ ເປັນຂອງຂອງເຮົາ ເປັນຕົວຕົນຂອງເຮົາ. ອັນນີ້ກະ ອາດຕະມາກະຝາກໄວ້ເດີ ຝາກໄວ້ໃຫ້ຄິດວ່າ ຂັນຫ້າມັນບໍ່ທ່ຽງ ມັນບໍ່ແມ່ນຕົວຕົນຂອງເຮົາ ມັນຕົກຢູ່ໃນກົດແຫ່ງໄຕລັກ ອະນິດຈັງ ທຸກຂັງ ອະນັດຕາ ເບິດທຸກຢ່າງໃນໂລກ ໃນໂລກໃບນີ້ແຫຼະ ຕົກຢູ່ໃນກົດໄຕລັກເບິດ. ແລ້ວກະຂັນຫ້າທີ່ເຮົາຄິດວ່າເປັນຂອງເຮົານະ ມັນບໍ່ແມ່ນ. ມັນເປັນຂັນຫ້າ ແຕ່ວ່າຖ້າເຮົາບໍ່ໄປຍຶດ ມັນກໍບໍ່ເປັນຫຍັງ. ມັນທຸກຍ້ອນເຮົາໄປຍຶດໄດ໋ ບາດນີ້ນະ ຍຶດວ່າເປັນຂອງເຮົາແລ້ວ ເຂົາມາດ່າເຮົາແລ້ວ ເຂົາມາດ່າເຮົາກໍສະແດງວ່າເຮົາກໍຄຽດແລ້ວນະ. ເຮົາກໍຄຽດແລ້ວ ມາດ່າເຮົາເນາະ. ແຕ່ວ່າຄັນຄົນເຂົ້າໃຈເນາະ ຄັນເຮົາຄົນປະຕິບັດ ຫຼືວ່າເຮົາເຂົ້າໃຈແລ້ວ ເຂົາດ່າບໍ ເຂົາດ່າ ເປັນຫຍັງເຂົາຄືຕ້ອງດ່າ? ເຮົາໄປເຮັດຫຍັງໃຫ້ເຂົາຜິດໃຈ ຫຼືໄປຂັດກິເລດຂອງເຂົາແນວໃດແນວໜຶ່ງ ຂັດຕົວຂັດຕົນຂອງເຂົາ ໄປຂັດຂັນຫ້າຂອງເຂົາຢ່າງໃດຢ່າງໜຶ່ງແຫຼະ. ຈັ່ງໃດກະໄປຕ້ອງຕ່ອມກິເລດຂອງເຂົາຢ່າງໃດຢ່າງໜຶ່ງແຫຼະ ເຂົາຈຶ່ງດ່າເຮົາໄປ. ບາດນີ້ເມື່ອເປັນເຊັ່ນນັ້ນແລ້ວ ເຮົາກໍຮູ້ວ່າ ໂອ້ຍ ຜູ້ນັ້ນເຂົາຍັງວາງກິເລດ ເຂົາຍັງວາງຂັນຫ້າບໍ່ໄດ້ເນາະ ຍັງຍຶດຖືວ່າເປັນຕົວເປັນຕົນຂອງຕົນເອງຢູ່ ຍັງເກີດຄວາມໂກດຢູ່ເນາະ. ໂອ້ ໃຜກໍຢາກດີຄືກັນເນາະ ມາດ່າເຮົາກະ ຜູ້ໃດຊິໄດ້ຮັບຂອງນັ້ນ. ເໝືອນ ເພິ່ນວ່າເໝືອນຫຍັງວະ? ເໝືອນພະພຸດທະເຈົ້າເພິ່ນເວົ້າ ເໝືອນວ່າແຂກໄປຢ້ຽມເຮືອນເຈົ້າ ແຂກໄປຢ້ຽມເຮືອນເຈົ້າແລ້ວແຫຼະ ເຈົ້າເອົານ້ຳມາໃຫ້ກິນ ຫຼືວ່າເຈົ້າເອົາເຂົ້າຂອງມາໃຫ້ກິນ ແລ້ວລະແຂກນັ້ນແຫຼະບໍ່ກິນ ເຂົາກໍເມືອ ເຂົາເວົ້າທຸລະຫຍັງເຂົາແລ້ວ ແລ້ວເຂົາກໍເມືອ. ຂອງນັ້ນ ຂອງກິນນັ້ນ ນ້ຳນັ້ນ ສິ່ງຂອງທີ່ເຈົ້າເອົາມາໃຫ້ແຂກນັ້ນ ມັນຊິຕົກເປັນຂອງໃຜ? ເມື່ອແຂກເມືອແລ້ວ ເຂົາກໍບໍ່ໄດ້ເອົາໄປ ມັນກໍເປັນຂອງຜູ້ກ່ຽວຫັ້ນແລ້ວ ມັນກໍເປັນຂອງເຈົ້າຂອງເຮືອນ. ກະສັນໃດ ຄຳເວົ້າຄຳດ່າ ຄຳປ້ອຍຄຳດ່າ ສິ່ງທີ່ເຂົາເອົາໂຍນມາ ຫຼືວ່າສິ່ງທີ່ເຂົາເອົາໃຫ້ ເຮົາບໍ່ຮັບກໍເປັນຂອງເຂົາ. ແລ້ວກະຖ້າວ່າຮັບ ເຮົາຮັບມາແລ້ວກະຢ່າໄປຍຶດວ່າມັນເປັນຂອງເຮົາ ເຂົາດ່າເຮົາ ແຕ່ວ່າເຮົາເຮັດບໍ່ຖືກກິເລດເຂົາ ຫຼືວ່າເຮົາໄປເຮັດຜິດຫຍັງເຂົາຈັກຢ່າງໜຶ່ງ ແລະເຂົາເກີດໂທສະ ຈັ່ງໃດໄຟມັນກໍໄໝ້ຢູ່ໃນຕົວຂອງເຂົາ ໄໝ້ຈິດໄໝ້ໃຈແລ້ວ ມັນເກີດຄວາມທຸກແລ້ວ ເກີດຄວາມໂມໂຫແລ້ວ ໄໝ້ເຂົາກ່ອນ ແລ້ວມັນຈັ່ງໄປໄໝ້ຜູ້ອື່ນ. ບາດນີ້ຄັນຜູ້ອື່ນ ຄັນສົມມຸດວ່າມາດ່າຖືກເຮົາເນາະ ໂອ້ຍ ເຮົາຜູ້ພິຈາລະນາແລ້ວວ່າຂັນຫ້າບໍ່ແມ່ນຂອງເຮົາ ບໍ່ແມ່ນອະນັດຕາ ມັນເປັນອະນັດຕາ ມັນເປັນອະນິດຈັງ ມັນເປັນອະນັດຕາ ມັນເປັນທຸກຂັງອະນັດຕາໄດ໋. ເມື່ອໄດ້ຍິນສຽງມາກະທົບຫູແລ້ວ ສຽງບໍ່ມ່ວນ ສຽງບໍ່ດີ ໂອ້ ຫູໄດ້ຍິນສຽງເນາະ ຫູໄດ້ຍິນສຽງແຫຼະ ເຮົາໄປຍິນດີຍິນຮ້າຍກັບມັນບໍ່? ເມື່ອເຮົາໄດ້ຍິນແລ້ວແຫຼະ ເຮົາມີຄວາມສຸກ ຫຼື ມີຄວາມທຸກເນາະ? ຖ້າມີຄວາມສຸກ ຄວາມທຸກ ສະແດງວ່າມັນເກີດເວທະນາຂຶ້ນແລ້ວ. ເທື່ອເກີດເວທະນາກໍບໍ່ປານໃດ ແຕ່ວ່າຄັນເຮົາຍຶດວ່າເວທະນານັ້ນເປັນຂອງເຮົາ ນີ້ແຫຼະ ນີ້ແຫຼະ ລະວັງດີໆເລີຍ. ຄັນເຮົາຍຶດວ່າເວທະນານັ້ນເປັນຂອງເຮົາ ເຂົາດ່າເຮົາ ຕົວຕົນເຮົາເຕັມໆເລີຍ ສະແດງວ່າເຮົາຮັບຄຳດ່າຂອງເຂົາແລ້ວ ເຮົາຍຶດວ່າເຮົາເປັນເຮົາແລ້ວ ເຮົາຍຶດວ່າການໄດ້ຍິນສຽງ ເວທະນາທາງຫູນີ້ ວິນຍານທາງຫູເກີດຂຶ້ນແລ້ວ ມັນຜັດສະ ສຽງມາກະທົບຫູ ວິນຍານເກີດຂຶ້ນທາງຫູ ວິນຍານທາງຫູເກີດຂຶ້ນມາ ແລ້ວກໍເກີດມາສົ່ງໃຫ້ເວທະນາ ຮູ້ສຶກສຸກ ຮູ້ສຶກທຸກ ປຸງເດ້ບາດນີ້. ຜູ້ໃດເວົ້າໃຫ້ເຮົາ ເວົ້າຈັ່ງໃດ ເຮົາຄວນຊິຕອບໂຕ້ຈັ່ງໃດ? ສັນຍາກະ ໂອ້ ອັນນີ້ມັນເປັນຄຳດ່າເດ້ ຈື່ໄດ້ ມັນເປັນຄຳດ່າ ຈື່ໄດ້. ທາງກາຍກະ ຄັນທາງກາຍເນາະ ທາງຮູບເຮົາກະ ໂອ້ ຫງຸດຫງິດແດ່ ຢາກຮ້າຍແດ່ ບໍ່ໄດ້ຍິ້ມ ບໍ່ໄດ້ຫົວແດ່. ຄັນຄິດວ່າເຂົາດ່າເຮົາໃດ໋ ຄັນຄິດວ່າເຮົາ ອັນນີ້ເຮົານີ້ຍັງຄິດວ່າເຮົາເປັນຕົວຕົນນີ້ ກະໜ້າຫຍຸ້ງແດ່ ມັນເປັນຫຍັງນໍ ເຮັດແນວໃດກັບມັນວະ ແນວນີ້ນາ ຢາກເອົາຄືນ ຫຼືວ່າຄຽດຄືນຫັ້ນນາ. ຂັນຫ້າຂອງເຮົາກໍຊິທຳງານທັນທີເລີຍ ເກີດທຸກຂະເວທະນາ ຍ້ອນການໄດ້ຍິນສຽງນັ້ນ. ຖ້າວ່າເຮົາຕັດປຸດເນາະ ໄດ້ຍິນສຽງປັບ ແລ້ວຄັນເຮົາ ຈິດເຮົາບໍ່ໄວກໍຢ່າ ແຕ່ວ່າເຮົາພິຈາລະນາ ຄ່ອຍພິຈາລະນາໄປ ລະເປັນຫຍັງນໍ? ເວທະນາເກີດຂຶ້ນ ໄດ້ຍິນສຽງ ຄັນເຮົາໄດ້ຍິນສຽງດີ ກະຄືບໍ່ໄດ້ເປັນແນວນີ້ ກະຄືບໍ່ໄດ້ໂກດ. ຄັນເຮົາໄດ້ຍິນສຽງບໍ່ດີ ກະເຮັດໃຫ້ເຮົາໂກດ. ເອົ້າ ສະແດງວ່າມັນບໍ່ແມ່ນຕົວຕົນຂອງເຮົາເດ້ນີ້ ໂຕເວທະນານີ້ ໂຕໄດ້ສຽງ ໂຕໄດ້ຍິນສຽງນີ້ກະ ໄດ້ຍິນສຽງແລ້ວມັນເຮັດໃຫ້ຈິດໃຈເຮົາວຸ່ນວາຍ. ເຮົາຊິດັບຈັ່ງໃດໂຕນີ້? ດັບວ່າມັນບໍ່ແມ່ນຕົວຕົນຂອງເຮົາ ຈິດໃຈມັນ ມັນກະສົມມຸດວ່າມັນກະທົບຕໍ່ຈິດໃຈເຮົາເນາະ ຈິດໃຈກໍບໍ່ແມ່ນຂອງເຮົາ ມັນເກີດເວທະນາ ເກີດຄວາມຢາກຮ້າຍຄືນບໍ່? ຫຼືວ່າປ່ອຍໄປບໍ່? ຫຼືວ່າຖືໄປວ່າ ເຂົາກະມີກິເລດຂອງເຂົາ ເຮົາກະຫ້າມຄຳເວົ້າຂອງເຂົາບໍ່ໄດ້ ເຂົາເວົ້າມາແລ້ວກະຢ່າແລ້ວ ກະປ່ອຍໄປ. ໂອ້ຍ ໃຜກະຢາກດີເບິດເນາະ ບໍ່ມີດອກໃຜບໍ່ຢາກດີ ໃນໂລກນີ້ໃຜກະຢາກດີເບິດ. ສະແດງວ່າເຂົາກຳລັງປົກປ້ອງຕົວຕົນຂອງເຂົາຢູ່ ເຂົາຍັງຍຶດຖືຕົວຕົນຂອງເຂົາຢູ່ ຜູ້ທີ່ເວົ້າໃຫ້ເຮົາຫັ້ນນາ ແປວ່າເຂົາຍັງຕ້ອງການຄວາມເປັນຕົວຕົນ. ຖ້າເຮົາບໍ່ມີຕົວຕົນແລ້ວກະຢູ່ສະບາຍນີ້ນາ. ຄວາມໂກດເກີດຂຶ້ນກະຮູ້ທັນວ່າ ໂອ້ ມັນໂກດແລ້ວເນາະ ມັນໂກດແລ້ວເນາະ ກະຄວາມໂກດນີ້ບໍ່ແມ່ນຕົວຕົນຂອງເຮົາ ບໍ່ແມ່ນຂອງເຮົາ ແລ້ວກະມັນກະບໍ່ທ່ຽງ. ມັນບໍ່ທ່ຽງໃດ໋ ມັນບໍ່ທ່ຽງ ດຽວມັນກະໂກດກະບໍ່ໂກດເບິດມື້ດອກ ກະຈອບເບິ່ງມັນໄປ. ເຮົາຕ້ອງມີອຳນາດເໜືອມັນຫັ້ນນາ ຝຶກໃຫ້ເຮົາມີອຳນາດເໜືອຈິດ ຝຶກໃຫ້ຕົນມີອຳນາດເໜືອຈິດ ບໍ່ຍອມໃຫ້ຈິດມີອຳນາດເໜືອເຮົາ. ນີ້ ເຮົາໄປເຫັນມັນເກີດຄວາມທຸກ ເກີດຄວາມໂມໂຫ ດຽວໆ ເປັນຫຍັງມັນຄືຕ້ອງໂມໂຫ? ສະແດງວ່າມັນບໍ່ແມ່ນຂອງເຮົາເດ້ນີ້. ເມື່ອມັນເກີດຂຶ້ນແລ້ວແຫຼະ ມັນສຸກຫຼືເປັນທຸກບາດນີ້? ຄວາມໂກດນີ້ ຄວາມໂມໂຫນີ້ ເວທະນາໂຕນີ້ນີ້ ມັນເຮັດໃຫ້ຈິດໃຈເຮົາກະວົນກະວາຍເດ້ນີ້. ເຂົ້າໄປເຫັນມັນວ່າ ມັນບໍ່ແມ່ນຂອງເຮົາເດ້ນີ້ ມັນບໍ່ແມ່ນຕົວຕົນຂອງເຮົາ. ເວທະນາໂຕນີ້ເກີດຂຶ້ນມາແລ້ວ ພະຜູ້ມີພະພາກເຈົ້າເພິ່ນວ່າ ເວທະນາບໍ່ແມ່ນຕົວຕົນ ເວທະນາບໍ່ທ່ຽງ. ກະລອງເບິ່ງມັນໄປວ່າ ຄວາມໂກດຂອງເຮົາທີ່ມີຕໍ່ສຽງນັ້ນ ມັນຊິດົນສ່ຳໃດ? ເມື່ອເຮົາເຂົ້າໄປເຫັນມັນ ມັນດັບເອງດອກ. ເມື່ອເຮົາເຂົ້າໄປເຫັນມັນເນາະ ເຂົ້າໄປເຫັນມັນ ແນມເບິ່ງມັນ ເຂົ້າໄປຈອບເບິ່ງມັນວ່າ ໂອ້ ມັນໂກດເດ້ນີ້ ມັນໂກດແລ້ວ. ເຮົາກໍເຂົ້າໄປເຫັນມັນຢາກຫົວຢູ່ໃດ໋. ມັນໂກດເກີດຂຶ້ນແລ້ວ ແຕ່ວ່າ ໂອ້ຍ ຄົນເຮົາມັນກໍບໍ່ ຄັນບໍ່ທັນຈິດອີ່ຫຼີ ຄັນບໍ່ໄດ້ຝຶກຈິດນີ້ ມັນບໍ່ຢາກທັນໃດ໋. ອາດຕະມາກໍບໍ່ທັນຄືກັນ ກໍມັນກໍໂກດແຫຼະ ແຕ່ວ່າມາທັນຕາມຫຼັງກໍຍັງດີ ແບບມາພິຈາລະນາດົນໆ ເພື່ອມັນຊິອັນນັ້ນ ເອົ້າ ເປັນຫຍັງຈິດໃຈເຮົາມັນຄືຫງຸດຫງິດລຳຄານໃຈ ມັນເປັນຫຍັງ ມັນເປັນຍ້ອນຫຍັງ ຫາສາເຫດມັນໄປ. ໂອ້ ແລ້ວກໍກັບຄືນໄປສູ່ທີ່ຄຳສອນຂອງພະຜູ້ມີພະພາກເຈົ້າຄືເກົ່າແຫຼະວ່າ ຂັນຫ້ານີ້ມັນບໍ່ທ່ຽງ ມັນເປັນທຸກ ມັນເປັນອະນັດຕາ ບໍ່ແມ່ນຕົວຕົນຂອງເຮົາ ແລ້ວກະຢ່າໄປຍຶດໝັ້ນຖືໝັ້ນ. ເຮົາເຂົ້າໄປຍຶດໝັ້ນຖືໝັ້ນກັບເວທະນາ ເຮົາຈັ່ງເປັນທຸກນີ້ຫັ້ນນາ. ເຮົາເຂົ້າໄປຍຶດວ່າເວທະນານີ້ເປັນຂອງເຮົາ ເຮົາເຂົ້າໄປຍຶດວ່າເປັນຂອງເຮົາ. ຄັນເວທະນານີ້ບໍ່ເປັນຂອງເຮົາ ເຮົາກໍບໍ່ສຸກ ເຮົາກໍບໍ່ທຸກບໍ່ສຸກ. ເຮົາເຂົ້າໄປຍຶດວ່າມັນເປັນຂອງເຮົາ ໂອ້ຍ ເວທະນາເປັນຂອງເຮົາ ເຮົາຈັ່ງທຸກ. ແນວນັ້ນຫັ້ນນາ ຂໍຖວາຍຄວາມຮູ້ສ່ຳນີ້ເດີ ກະລອງໄປພິຈາລະນາເບິ່ງ ໄປທຳອານາປານະສະຕິ ເບິ່ງລົມຫາຍໃຈ ແລ້ວກະເບິ່ງຈິດເບິ່ງໃຈວ່າມັນອອກໄປເນາະ ເຮົາຄິດອອກໄປແລ້ວ ແລ້ວກະດຶງກັບມາ ຄິດອອກໄປແລ້ວດຶງກັບມາ ໃຫ້ເຮົາມີອຳນາດເໜືອຈິດ ໃຫ້ເຮົາເຫັນຈິດຢູ່ເນືອງໆ. ກະຂໍຖວາຍຄວາມຮູ້ສ່ຳນີ້ ກະຂໍໃຫ້ຄູບາອາຈານ ພະສົງສາມະເນນ ອອກຕົນຍາດໂຍມທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈ ຈະເລີນໃນສິນ ຈະເລີນໃນທຳ ຈະເລີນໃນໜ້າທີ່ການງານ ໃຫ້ຮູ້ແຈ້ງແທງຕະຫຼອດໃນທຳຂອງອົງສົມເດັດພະສຳມາສຳພຸດທະເຈົ້າທີ່ຕັດໄວ້ດີແລ້ວ ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດຕ້ອງເຫັນໄດ້ດ້ວຍຕົນເອງ. ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ, ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ ປັດຈະຕັງ ວິນຍູຫິຕິ ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນດັ່ງນີ້. ຂໍໃຫ້ໄປຮູ້ເຫັນໃນຂະບວນການຂອງຂັນຫ້າ, ຂໍຈົ່ງທຳທີ່ສຸດແຫ່ງກອງທຸກທັງໝົດນີ້ເຖີດ, ຄືເຖິງພະນິບພານພຸ້ນ ໃນອະນາຄົດຕະການອັນໃກ້ນີ້ດ້ວຍເຖີດ. ສາທຸ ສາທຸ.